ຕາມເຂດແດນ ພາສາເວົ້າຂອງເຮົາກັບສາສະໜາ ລາວເຮົາພາສາ ທັງຄອງຍັງຄົງແໜ້ນ ປະເພນີວັດທະນະທຳປະຈຳແຄວ້ນ ສະໄໝແມ່ນເໝືອນກັນ ສ້າງເໝືອນກັນເປັນອັນດຽວ. ທຳຂອງຜູ້ປົກຄອງປະເທດຊາດບ້ານເມືອງ ເພິ່ນກໍສອນໄວ້ ພຸດທະເຈົ້າ ເພິ່ນເອີ້ນວ່າພົມມະວິຫາລະທຳ ຄືເມດຕາ ຮັກແພງປະຊາຊົນ, ກະລຸນາ ສົງສານຊ່ອຍເຫຼືອປະຊາຊົນ, ມຸທິຕາ ຍິນດີນຳປະຊາຊົນ ເມື່ອເຫັນປະຊາຊົນຢູ່ເຢັນເປັນສຸກ ບໍ່ອິດສາຕາຮ້ອນເຂົາ, ອຸເປກຂາ ເປັນຜູ້ຕັ້ງຢູ່ໃນຍຸຕິທຳ ບໍ່ເຂົ້າຂ້າງ ບໍ່ອອກຂານັ້ນຂານີ້, ເຫັນລູກໂຕຜິດກໍວ່າລູກໂຕບໍ່ຜິດ, ລູກໂຕໄປຕີເຂົາກໍໄປເອົາໂທດຜູ້ຖືກຕີຊ້ຳ. ນັ້ນບໍ່ມີພົມມະວິຫາລະທຳ ຜິດວິໄສຂອງຜູ້ປົກຄອງ. ພຸດທະເຈົ້າເພິ່ນສອນໝົດເດ້. ທຳມະເພິ່ນປຽບຄືລົມຫາຍໃຈ, ອາຫານການກິນເພິ່ນປຽບຄືກົດໝາຍ. ສັງຄົມໂລກເຮົານີ້ຊິຢູ່ເຢັນເປັນສຸກໄດ້ ອາໄສປັດໄຈສອງຢ່າງ. ຄົນແຕ່ລະຄົນ, ຄົນຜູ້ໜຶ່ງຜູ້ໜຶ່ງຊິມີຊີວິດຢູ່ໄດ້ ອາໄສປັດໄຈສອງຢ່າງ. ໜຶ່ງ ການຫາຍໃຈ, ສອງ ການກິນອາຫານ. ປະອັນໃດກໍບໍ່ໄດ້, ປະລົມຫາຍໃຈກໍຕາຍ, ປະອາຫານກໍຕາຍ. ສັງຄົມເຮົາກໍມີປັດໄຈສອງຢ່າງ. ໜຶ່ງ ສິນທຳ, ສອງ ລະກົດໝາຍບ້ານເມືອງ. ລົມຫາຍໃຈນີ້ເພິ່ນປຽບຄືກັນກັບສິນລະທຳ. ໃຜຊິໄປປ່ຽນລົມຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈທາງຮູດັງເດ້, ກູຊິຫາຍໃຈທາງກົ້ນ. ອາຫານການກິນຫັ້ນປ່ຽນແປງໄດ້, ປ່ຽນໄດ້. ມື້ນີ້ຢາກກິນລາບ ເຮັດລາບກິນ, ມື້ອື່ນຢາກກິນກ້ອຍ ກ້ອຍກິນ, ມື້ຮືຢາກກິນຕົ້ມກິນອ່ອມ ເຮັດນັ້ນ ປ່ຽນແປງໄດ້ອາຫານ. ແຕ່ວ່າມີຄຸນຄ່າເທົ່າກັນ. ຊິປະອາຫານກໍຕາຍ, ປະລົມຫາຍໃຈກໍຕາຍ. ມື້ນີ້ສັງຄົມໂລກເຮົາ ສັງຄົມມະນຸດເຮົາທັງຫຼາຍນີ້ ກໍອາໄສປັດໄຈສອງຢ່າງ ຄືອາໄສສິນລະທຳກັບກົດໝາຍ. ສິນທຳເພິ່ນປຽບໃສ່ລົມຫາຍໃຈ, ກົດໝາຍເພິ່ນປຽບໃສ່ອາຫານການກິນ. ລົມຫາຍໃຈ ສິນທຳ ຜູ້ໃດປ່ຽນສິນທຳກໍຄືປ່ຽນລົມຫາຍໃຈ, ສ່ວນວ່າກົດໝາຍນັ້ນປ່ຽນແປງໄດ້ ຄືກັນກັບອາຫານ. ມາດຕານີ້ ຍຸກນີ້ ສະໄໝນີ້ ບໍ່ເໝາະ ປ່ຽນໃໝ່ ປ່ຽນໄດ້. ສ່ວນວ່າສິນລະທຳປ່ຽນບໍ່ໄດ້. ໃຜໄປປ່ຽນສິນປ່ຽນທຳນັ້ນແຫຼະແມ່ນອັນຕະລາຍໂລດ. ດຽວນີ້ຕາມອາດຕະມາສັງເກດເບິ່ງແລ້ວ ຮູ້ສຶກວ່າປະຊາຊົນເຮົານີ້ຢາກປ່ຽນລົມຫາຍໃຈຫຼາຍ ຄືປ່ຽນສິນປ່ຽນທຳ, ຂາດຄວາມເຄົາລົບໃນສິນ, ຂາດຄວາມເຄົາລົບໃນທຳ, ນັບມື້ກວ້າງ, ນັບມື້ຂວາງ, ນັບມາຕັ້ງແຕ່ເຮົາຍັງນ້ອຍແຕ່ກີ້, ແຕ່ໄລ່ແຕ່ນີ້ຄືນຫຼັງໄປແຕ່ 60-70 ປີຄືນຫຼັງ ເຮັດຮົ້ວເຮັດສວນຢູ່ນຳແຄມເຊນີ້ ຕັ້ງແຕ່ເໜືອຮອດໃຕ້, ສວນໝາກເຂົ້າໂພດ, ໝາກສາລີ, ໝາກແຕງ, ໝາກເຕົ້າ, ໝາກເຂືອ, ໝາກພິກ, ໝາກພາຍ ມີເບິດໃນຮູເຊຈຳພອນ. ບໍ່ມີໃຜລັກໄດ໋ແຕ່ກີ້ໄດ໋, ບໍ່ມີຄົນລັກໄດ໋. ເປັນຫຍັງຈັ່ງບໍ່ລັກ? ເຂົາບໍ່ປ່ຽນລົມຫາຍໃຈ. ຄູ່ມື້ນີ້ຄົນເຮົາມັນປ່ຽນລົມຫາຍໃຈ, ປ່ຽນສິນປ່ຽນທຳ. ຜູ້ໃດຊື່ ຜູ້ໃດສັດ ຜູ້ໃດບໍ່ນັ້ນ ກໍບໍ່ຮັ່ງບໍ່ມີ ບໍ່ໄດ້ດິບໄດ້ດີກໍໄດ້. ນັ້ນໆ ປ່ຽນແລ້ວໄດ໋ ບັດນີ້ໄດ໋. ເພິ່ນວ່າຄົນຊື່ສັດ ຄົນມີສິນ ຄົນມີທຳ ເປັນຜູ້ຈະເລີນແຕ່ກີ້. ດຽວນີ້ໄປຕັ້ງຕໍ່ສິນຕັ້ງຕໍ່ທຳ ບໍ່ໄດ້ກິນຫຍັງນຳເຂົາ ບໍ່ທັນເຂົາດອກ ວ່າແລ້ວເດ້. ນັ້ນໆ ປ່ຽນລົມຫາຍໃຈແລ້ວນະ. ຍ້ອນສັງຄົມເຮົາພາກັນປ່ຽນລົມຫາຍໃຈ ຄືດັ່ງວ່າມານັ້ນແຫຼະ, ມັນຈັ່ງວ່າຄວາມວຸ່ນວາຍໃນສັງຄົມເຮົາ ນັບມື້ກວ້າງ ນັບມື້ຂວາງ ນັບມື້ຂະຫຍາຍຕົວ. ລັກເລັກຂະໂມຍນ້ອຍກໍຫຼາຍ, ລັກບັກໃຫຍ່ໆກໍຫຼາຍ. ປ່າດົງພົງໄພ ໄມ້ຢູ່ເທິງພູເທິງຜາ ມີລາຄາເທົ່າໃດ ຂຶ້ນໄປເອົາລົງມາເບິດ. ບໍ່ວ່າແຕ່ຄົນປ່ຽນລົມຫາຍໃຈ, ລີງກໍປ່ຽນລົມຫາຍໃຈ. ລີງຢູ່ດົງເມືອງນີ້ ແຕ່ຄາວສະໄໝຂ້ອຍເປັນຈົວຢູ່ບ້ານລຳເທນນີ້ ມັນບໍ່ໄດ້ອອກມາຫາກິນຂອງປູກຂອງຝັງຄົນໃດ໋, ຢູ່ແຕ່ໃນດົງຫັ້ນເດ້. ບັດດຽວນີ້ ໂອ້ຍ ຄົນແຖວນັ້ນຈະແມ່ນຈົມອຸກຈົມອັ່ງ ຈົມທຸກຈົມຍາກນຳລີງ. ບ້ານດົງເມືອງ ບ້ານທ່າມ່ວງ ບ້ານສະຂຶ້ນ ລຳເທນ ຮອດບ້ານທວດພີ້ລະ ປູກອີ່ຫຍັງກໍບໍ່ໄດ້ກິນ, ເຂົາວ່າລີງມັນມາຫຍ້ຳໝົດວ່າຊັ້ນ. ລີງກໍບໍ່ມີສິນບໍ່ມີທຳ, ເຫັນຄົນຂາດສິນຂາດທຳ ລີງກໍຂາດສິນຂາດທຳ. ຕົວະ ມັນເປັນໄປຕາມຍຸກຕາມສະໄໝມັນ. ປ່ຽນອິລິຍາບົດກໍແມ່ນອອກຈາກຄອບຄົວເຮືອນຊານມາຢູ່ວັດຢູ່ວາ ພໍໃຫ້ຫັນໃຈໂລ່ງແດ່ຈັກໜ່ອຍ. ຢູ່ໃນເຮືອນໃນຊານມັນມີແຕ່ຂີ້ຝຸ່ນກຸ້ມຢູ່, ຈັກຂີ້ຝຸ່ນຈາກລູກ ບໍ່ຈັກຂີ້ຝຸ່ນຈາກຫຼານ ບໍ່ຈັກຂີ້ຝຸ່ນຈາກອ້າຍຈາກນ້ອງ ປິວຢູ່ອັດດັງອັດປາກໄວ້ພຸ້ນແຫຼະ. ອີ່ຫຍັງຂີ້ຝຸ່ນ ຄວາມວຸ່ນວາຍຫັ້ນນະ. ຍິ່ງຄອບຄົວໃດຄູ່ມື້ນີ້ ຖືກລູກກິນຢາບ້າ ແຮ່ງຂີ້ຝຸ່ນຫຼາຍ. ໂອ້ຍ ຈະເຮັດແນວໃດແຫຼະ ມັນເຖິງຍຸກເຖິງປາງມັນ. ແຕ່ວ່າແນວໃດກໍຕາມ ແຕ່ເຮົາໃນຖານະປະຕິຍານຕົນເຖິງພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ເປັນສະລະນະ ເປັນທີ່ເພິ່ງ ໃຫ້ໝັ້ນຄົງຂະໜົງແກ່ນຢູ່ກັບສິນກັບທຳນີ້ແຫຼະ. ຢາກເພິ່ງພະພຸດທະເຈົ້າ ກໍຕ້ອງເພິ່ງທຳມະ, ເອົາທຳມະມາເປັນເຄື່ອງຄ້ຳເຄື່ອງຊູຈິດໃຈເຮົາ. ສະບາຍດີພີ່ນ້ອງຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວ ພີ່ນ້ອງ. ພ້ອມນີ້ຂ້ານ້ອຍກໍຂໍຂອບໃຈນຳທຸກທ່ານເຂົ້າມາຮ່ວມລາຍການນຳຂ້ານ້ອຍ ແລະ ຂໍໃຫ້ພີ່ນ້ອງຊ່ອຍຂ້ານ້ອຍກົດໄລກົດແຊ ແລະກະພິມຄອມເມັນເຂົ້າມາເນາະພີ່ນ້ອງເນາະ ເພື່ອຫຼາຍໆທ່ານຫຼາຍໆຄົນຊິໄດ້ເຫັນລາຍການທີ່ເຮົາກຳລັງດຳເນີນຢູ່ ແລະ ພ້ອມນີ້ຂ້ານ້ອຍກໍຂໍໃຫ້ພີ່ນ້ອງເຂົ້າສູ່ລາຍການ ແລະ ພົບກັບອັນນາລາຍການວ່າມື້ນີ້ຂ້ານ້ອຍຈະເວົ້າໄປເລື່ອງອັນໃດແດ່ ເພາະວ່າກ່ຽວກັບປະເທດລາວ ແລະ ເພິ່ນກໍວ່າມີຂ່າວດີ ແຕ່ວ່າເຮົາຊິຂ່າວດີ ຫຼື ຂ່າວບໍ່ດີ ເຮົາກໍມາສົນທະນາກັນເນາະພີ່ນ້ອງເນາະ ເພາະວ່າເຮົາຢູ່ທົ່ວທຸກມຸມໂລກ ຄົນລາວເຮົາຢູ່ທົ່ວທຸກມຸມໂລກ ກໍຕ້ອງອອກຄວາມຄິດຄວາມເຫັນຊ່ອຍກັນພີ່ນ້ອງ ເພາະວ່າການຕຳໜິຕິຕຽນ ຫຼືວ່າການອອກຄວາມຄິດຄວາມເຫັນນີ້ ມັນເປັນການສົນທະນາເລື່ອງລາວ ຫາທາງແກ້ໄຂບັນຫາຊີວິດ ໃຫ້ພີ່ນ້ອງລາວຢູ່ໃນປະເທດພຸ້ນ ເພາະວ່າພີ່ນ້ອງລາວຢູ່ໃນປະເທດ ຜູ້ທີ່ບໍ່ໄດ້ຮັບຂ່າວ ຜູ້ທີ່ບໍ່ໄດ້ຮັບຮູ້ຂ່າວສານຕ່າງໆທົ່ວໂລກ ເຮົາກໍຕ້ອງສົ່ງຂ່າວຫາກັນເນາະພີ່ນ້ອງເນາະ ແລ້ວກະຄືຍາຍເບັນເຄີຍເວົ້າມາແຫຼະ ອ້າຍຮູ້ສອງນ້ອງຮູ້ໜຶ່ງ ກະເວົ້າສູ່ກັນຟັງ ແລ້ວກະອອກຄວາມຄິດຄວາມເຫັນ ອັນໃດຖືກຕ້ອງກະນຳໄປໃຊ້ເນາະພີ່ນ້ອງເນາະ ຂໍຂອບໃຈເດີຂ້ານ້ອຍ. ມື້ນີ້ພີ່ນ້ອງເຮົາຈະມາໂອ້ລົມກັນກ່ຽວກັບວ່າ ມີຂ່າວຢູ່ໃນລາວພັດທະນາ ເພິ່ນບອກວ່າແຂວງຈຳປາສັກ ແລະ ອັດຕະປື ຫາລືແຜນກິດຈະກຳຄຸ້ມຄອງ ແລະ ຟື້ນຟູປ່າໄມ້ແບບຍືນຍົງເດ້ພີ່ນ້ອງ. ຂ້ານ້ອຍໄດ້ຍິນແລ້ວ ຂ້ານ້ອຍກໍດີໃຈແລ້ວເນາະ ທຳອິດເນາະ ດີໃຈວ່າເພິ່ນຊິຟື້ນຟູ ເພິ່ນຊິຮັກສາສະຫງວນປ່າໄມ້ນີ້. ແຕ່ວ່າບັດນີ້ເຮົາໄດ້ຍິນແລ້ວເຮົາດີໃຈ ພີ່ນ້ອງ ເຮົາອົດຫວນຄືນບໍ່ໄດ້ວ່າ ຜ່ານມາເກືອບ 50 ປີນີ້ນະ ເຮົາຄິດເບິ່ງວ່າ ໃຜເປັນຜູ້ທຳລາຍຕົ້ນໄມ້ຕົ້ນຕອກຢູ່ໃນປະເທດລາວ. ເຮົາຕ້ອງຄິດທວນຄືນເບິ່ງອີກພີ່ນ້ອງ ເພາະວ່າຢູ່ໃນປະເທດລາວນັ້ນ ມັນບົ່ງບອກໃຫ້ເຮົາໄດ້ຮູ້ໄດ້ເຫັນຢູ່ແລ້ວວ່າ ການກະທຳ ແລະ ການໂຄສະນາຊວນເຊື່ອມັນແຕກຕ່າງກັນພີ່ນ້ອງ. ເພາະວ່າອັນນີ້ສຳລັບຂ້ານ້ອຍແລ້ວນີ້ ຂ້ານ້ອຍວ່າເປັນການໂຄສະນາຊວນເຊື່ອ. ຄຳເວົ້າ ຄຳວ່າຫັ້ນດີເດ້ພີ່ນ້ອງ ແຕ່ວ່າເຮົາມາຄິດເບິ່ງພາບຕົວຈິງບາດນີ້ ພາບຕົວຈິງນັ້ນ ແມ່ນ ສອນໄຊ ສີພັນດອນ ເປັນເຈົ້າຂອງໂຮງເລື່ອຍ ແມ່ນບໍ່ພີ່ນ້ອງ? ຫຼາຍໆແຫ່ງໃດ໋ ຢູ່ໃນແຂວງຈຳປາສັກ ແລະ ລົງໄປຮອດໃຕ້ ຫຼາຍ ຫຼາຍໂຮງເລື່ອຍນະ. ແລ້ວບັດນີ້ຊິໃຫ້ເຮົາຄິດໂລດບອກວ່າ ໂອ້ ເພິ່ນຊິຄຸ້ມຄອງອີ່ຫຼີ ຟື້ນຟູປ່າໄມ້ທຳມະຊາດແບບຍືນຍົງອີ່ຫຼີ. ຄັນວ່າແບບຍືນຍົງນີ້ນະ ພີ່ນ້ອງຕ້ອງໄດ້ສະຫງວນ ຕ້ອງໄດ້ອະນຸລັກຮັກສາ ຕ້ອງໄດ້ໄປປູກໄປຝັງ ແລ້ວກະມີຄົນຮັກສາໄດ໋ພີ່ນ້ອງ ມັນຈັ່ງຊິໃຫຍ່ຊິໂຕໄດ໋ ແມ່ນບໍ່? ແຕ່ວ່າເຮົາມາເບິ່ງສະພາບຕົວຈິງດູ ບໍ່ແມ່ນການສ້າງພາບບໍ່ພີ່ນ້ອງ? ບໍ່ແມ່ນຂ້ານ້ອຍອອກຕ້ອງຕິເດ້ ຂ້ານ້ອຍເວົ້າຄວາມຈິງເນາະພີ່ນ້ອງເນາະ. ອອກຄວາມຄິດຄວາມເຫັນນຳກັນເບິ່ງດູພີ່ນ້ອງ ມັນບໍ່ແມ່ນບໍ່ນີ້? ເພາະວ່າການພັດທະນາແບບຍືນຍົງນີ້ນະ ມັນຕ້ອງມີລະບົບຮັກສາ ແລະ ຄຸ້ມຄອງປ່າໄມ້. ອັນນີ້ເຮົາເຫັນກັນຢູ່ນະພີ່ນ້ອງ ວ່າປ່າໄມ້ນີ້ຖືກຕັດມາຫຼາຍ ຫຼາຍສິບປີແລ້ວ ແລະ ປັດຈຸບັນນີ້ບໍ່ມີຫຍັງອອກມາ ກໍເລີຍວ່າ ເວົ້າວ່າ ໂອ້ ແຂວງຈຳປາສັກຕອນນີ້ ແລະ ອັດຕະປື ຕ້ອງມີແຜນກິດຈະກຳຄຸ້ມຄອງ ແລະ ຟື້ນຟູປ່າໄມ້ແບບຍືນຍົງ ພີ່ນ້ອງ. ຄັນວ່າແບບຍືນຍົງ ພັດວ່າຈັ່ງຊີ້ໄດ໋ບາດນີ້ ພີ່ນ້ອງ ເວົ້າພື້ນປ່າໄມ້ກໍແບບຍືນຍົງ. ບາດນີ້ເຮົາມາເບິ່ງການກະທຳ ອັນນີ້ເດຊັ້ນນະພີ່ນ້ອງ ກັບແຂວງຈຳປາສັກອີກເດ້ນີ້ນະ ນະຄອນປາກເຊ ແລະ ອີກຫ້າເມືອງຂອງແຂວງຈຳປາສັກ ໄດ້ຮັບໃບຢັ້ງຢືນ ເປັນນະຄອນເມືອງພົ້ນທຸກ ພີ່ນ້ອງ. ມັນມີຕົວຈິງບໍ່ພີ່ນ້ອງ? ມັນມີຄວາມເປັນຈິງບໍ່ນີ້ນະ? ຮະ? ເຮົາມາເວົ້ານຳກັນເບິ່ງດູ ພີ່ນ້ອງຢູ່ເມືອງລາວ ພີ່ນ້ອງລາວຢູ່ທັງໃນ ແລະ ນອກປະເທດທົ່ວໂລກ. ອັນນີ້ຂ່າວລັດຖະບານອອກມາ ໄດ້ຮັບໃບຢັ້ງຢືນພຸ້ນໃດ໋ພີ່ນ້ອງ ວ່າເປັນເມືອງພົ້ນທຸກວ່າຊັ້ນ. ຖ້າວ່າຈະພົ້ນທຸກ ຖ້າວ່າປະຊາຊົນລາວຈະພົ້ນທຸກແບບພັກລັດເວົ້ານີ້ນະພີ່ນ້ອງ, ນະຄອນປາກເຊ ເປັນນະຄອນໄດ້ບັດນີ້ເດ້, ນະຄອນປາກເຊ ແລະ ອີກຫ້າເມືອງຂອງແຂວງຈຳປາສັກ ໄດ້ຮັບໃບຢັ້ງຢືນພຸ້ນໃດ໋ພີ່ນ້ອງ, ເປັນນະຄອນເມືອງພົ້ນທຸກ. ແລະ ພີ່ນ້ອງລາວຢູ່ໃນປະເທດຫັ້ນ ເພິ່ນວ່າເພິ່ນຍັງທຸກຍາກຫຼາຍຢູ່ໃດ໋. ມັນຄືບໍ່ກົມກຽວກັນພີ່ນ້ອງ, ມັນຄືບໍ່ລົງໂຕກັນແທ້. ທາງການເພິ່ນເວົ້າວ່າ ຢູ່ດີມີສຸກແຫຼະ. ເປັນແນວໃດພີ່ນ້ອງ? ພີ່ນ້ອງວ່າຈັ່ງໃດ? ແປວ່າຢູ່ໃນປະເທດລາວນີ້ມີແຕ່ການໂຄສະນາຊວນເຊື່ອ, ບໍ່ມີຫຍັງແນ່ນອນ ແລະ ກໍບໍ່ມີຫຍັງເປັນຄວາມຈິງ ແມ່ນບໍ່ພີ່ນ້ອງ? ສຳລັບຂ້ານ້ອຍ, ຂ້ານ້ອຍເຫັນຈັ່ງຊັ້ນເດ້ພີ່ນ້ອງ. ຄວາມຈິງແລ້ວ ຢູ່ໃນປະເທດລາວຫັ້ນຍັງທຸກຍາກ, ຍັງທຸກຍາກ, ແຕ່ວ່າພັກລັດບອກວ່າພົ້ນທຸກແລ້ວເດ້. ນະຄອນປາກເຊວ່າຊັ້ນ, ເປັນນະຄອນໝົດວ່າດຽວນີ້, ນະຄອນປາກເຊ ນະຄອນໝົດແລ້ວວ່າ ແລະ ອີກຫ້າຕົວເມືອງຂອງແຂວງຈຳປາສັກທີ່ໄດ້ຮັບໃບຢັ້ງຢືນ. ພີ່ນ້ອງ, ຂ້ານ້ອຍອ່ານແລ້ວອ່ານອີກ, ເພາະວ່າມັນເປັນເຫຼືອເຊື່ອ, ມັນເປັນການທີ່ເຫຼືອເຊື່ອ ທີ່ວ່າເປັນເມືອງພົ້ນທຸກນີ້ນະ. ເພາະວ່າຖາມໄປທາງພີ່ນ້ອງລາວຢູ່ພຸ້ນ, ເພິ່ນກໍວ່າເປັນໄປບໍ່ໄດ້, ເພາະວ່າລູກຫຼານລາວເຮົາຍັງທຸກຍາກຢູ່. ແມ້ແຕ່ເງິນແຕ່ລະເດືອນຊິຈ່າຍຄ່າເສັ້ນທາງຂົວຂ້າມນ້ຳຫັ້ນກໍຍັງທັງຍາກ. ເພາະວ່າໄປສົ່ງໄປຮັບລູກ, ລູກໄປຮຽນຢູ່ຟາກຂົວເບື້ອງນັ້ນ, ເຮືອນຢູ່ຟາກຂົວເບື້ອງນີ້. ບາດນີ້ຫົນທາງພັດຫົນທາງຂອງຫວຽດນາມມາສ້າງ, ບາດນີ້ຈ່າຍຄ່າທາງໃຫ້ເຂົາເຈົ້າ, ບາດນີ້ກັບໄປກັບມາແຕ່ລະມື້ແຕ່ລະມື້ ຫາເງິນໃຊ້ຄ່າຫົນທາງກໍຍັງພໍແຮງວ່າຊັ້ນເດ ພີ່ນ້ອງເພິ່ນວ່າ. ແລະ ອາຫານການກິນ ຄ່າຄອງຊີບກໍສູງ, ລາຍຮັບກໍຖືກ, ເພິ່ນວ່າຍາກຊິພົ້ນຈາກຄວາມທຸກຫັ້ນນະ. ແລະ ລູກຫຼານລາວກໍຍັງໄດ້ໄປທຳມາຫາກິນ, ໄປຮັບຈ້າງທຳງານຢູ່ປະເທດໄທພຸ້ນກໍຫຼາຍ ຫຼາຍຄົນ. ແລະ ພີ່ນ້ອງເພິ່ນກໍເວົ້າວ່າ ຢູ່ປາກເຊນີ້ບໍ່ມີດອກເມືອງພົ້ນທຸກນະ, ມີຄວາມພົ້ນທຸກລະແມ່ນຄອບຄົວພັກລັດ, ພີ່ນ້ອງເພິ່ນວ່ານະ ພີ່ນ້ອງ. ຄອບຄົວພັກລັດຫັ້ນພົ້ນທຸກ, ແຕ່ວ່າຄອບຄົວປະຊາຊົນຫັ້ນຍັງທຸກຈົນຢູ່ເດ້ພີ່ນ້ອງ, ຍັງທຸກຍາກລຳບາກຢູ່ເພິ່ນວ່າ. ອັນນີ້ກໍຢາກໃຫ້ພີ່ນ້ອງເຂົ້າໃຈເນາະວ່າ ເຮົາຄິດວ່າ ຂະໜາດວ່າຄະນະລັດຖະບານອອກຂ່າວມາ ກໍຍັງສ້າງພາບ ພີ່ນ້ອງ. ອັນນີ້ຄວາມເປັນຈິງໃດ໋ ສ້າງພາບ, ບໍ່ແມ່ນຄວາມເປັນຈິງຈັກໜ້ອຍເລີຍ. ແລະ ຖ້າວ່າຈະເຖິງຂັ້ນວ່າພົ້ນທຸກຫັ້ນນະ ມັນຕ້ອງຜ່ານ 17 ຂໍ້ ພີ່ນ້ອງ. ຂ້ານ້ອຍຈະເອົາໃຫ້ເບິ່ງເດີ. ສະຫະປະຊາຊາດເພິ່ນໄດ້ນຳສະເໜີອັນ 17 ຂໍ້ນີ້ນະ ຕັ້ງແຕ່ປີ 2013, 2015 ເພິ່ນກະໃຫ້ເຊັນຮັບເອົາ ພ້ອມການຊ່ວຍເຫຼືອລ້າປີໜຶ່ງ 700 ຫາ 800 ລ້ານໂດລາສະຫະລັດ. ແຕ່ລະປີ ແຕ່ລະປີເຂົ້າໄປສະຫະປະຊາຊາດ ກໍໄປເຊັນຮັບເອົານະໂຍບາຍນີ້ກັບເມືອພັດທະນາປະເທດຊາດບ້ານເມືອງ ພ້ອມເງິນການຊ່ວຍເຫຼືອລ້າ 700 ຫາ 800 ລ້ານໂດລາສະຫະລັດ ພ້ອມອຸປະກອນເຄື່ອງໃຊ້ອາຫານການກິນນານາຊາດ ເພິ່ນໄດ້ສົ່ງໃຫ້ຟຣີ ພີ່ນ້ອງ. ກ່ອນຈະໄປເຖິງຂັ້ນວ່າຫຼຸດພົ້ນອອກຈາກຄວາມດ້ອຍພັດທະນາ ຫຼືວ່າພົ້ນທຸກແລ້ວນີ້ ເພິ່ນຈະມີບອກວ່າ ໜຶ່ງ ບໍ່ມີຄວາມທຸກຍາກນີ້ນະ, ບໍ່ມີຄວາມທຸກຍາກກໍຕ້ອງມີປັດໄຈສີ່ ແມ່ນບໍ່ພີ່ນ້ອງ? ເຮືອນຢູ່, ບ້ານເຮືອນຢູ່ທີ່ອາໄສ, ເຄື່ອງນຸ່ງຫົ່ມ, ອາຫານການກິນ, ຫວ່ານຢາທານັງ ປິ່ນປົວພະຍາດຮ່າງກາຍ, ບຳລຸງຮ່າງກາຍ. ແລ້ວພີ່ນ້ອງ ຢູ່ໃນເມືອງປາກເຊ ແລະ ຫ້າເມືອງອີກຫັ້ນນະ ເປັນຈັ່ງຊັ້ນທຸກຫຼັງຄາເຮືອນບໍ່? ຈັ່ງວ່າພົ້ນທຸກແຫຼະ. ແລະ ເພິ່ນກໍບອກອີກເດ້ນີ້ ຕ້ອງກິນອາຫານຮ້ອນ ບໍ່ແມ່ນກິນອັນນ່າ ມາມ່າຢູ່ໃນຊອງໃດ ມີອາຫານການກິນຫັ້ນອຸດົມສົມບູນ ເພິ່ນບອກ ມີໄຟຟ້າໃຊ້ ມີການສຶກສາ ມີລະບໍໂຮງຮຽນຄົບໝົດທຸກບ້ານລະບໍ ຢູ່ໃນປະເທດລາວ ຢູ່ໃນເມືອງອັນນ່າ ປາກເຊ ແລະ ອີກຫ້າຕົວເມືອງນັ້ນ ທີ່ວ່າພົ້ນທຸກແລ້ວຫັ້ນ ມີການສຶກສາທຽບເທົ່າກັບເພື່ອນບ້ານ ທີ່ນານາຊາດວາງໄວ້ໃຫ້ນັ້ນ ຄວາມສະອາດເດຊັ້ນນະພີ່ນ້ອງ ກໍຕ້ອງມີຄວາມສະອາດອີກ ໝົດບ້ານນັ້ນສະອາດໝົດລະບໍ? ມີນ້ຳສະອາດໃຊ້ໝົດທຸກຫຼັງຄາເຮືອນບໍ? ນ້ຳປະປານະ ໄຟຟ້າທຸກຫຼັງຄາເຮືອນ ຖະໜົນຫົນທາງ ຄົມມະນາຄົມ ມີທຸກເສັ້ນສາຍໄປຮອດເຮືອນຮອດຊານ ທຸກເຮືອນ ທຸກຫຼັງ ຫຼັງຄາເຮືອນ. ອາຫານການກິນບໍ່ໄດ້ຂາດເຂີນ ສະອາດ ມີຄະນະລັດຖະບານຮັບຮອງວ່າອາຫານທີ່ຂາຍຢູ່ຕະຫຼາດນີ້ແມ່ນສະອາດ ບໍ່ມີສານພິດຈຸນເຈືອໃນອາຫານການກິນ. ໄດ້ກວດກາໝົດທຸກບ່ອນບໍ່? ແລະ ຢູ່ໃນຫ້າຕົວເມືອງພ້ອມເມືອງປາກເຊນີ້ນະ ມີລະບົບກວດກາອາຫານການກິນດ້ວຍຄວາມສະອາດ ບໍ່ມີສານຈຸນເຈືອ ສານປົນເປື້ອນ ຫຼືວ່າສານເຄມີຕ່າງໆທີ່ຈຸນເຈືອຢູ່ໃນອາຫານການກິນຫັ້ນ. ເພາະວ່າຢ່າລືມເດ້ ຢູ່ພາກໃຕ້ນີ້ແມ່ນຂອງມາຈາກຫວຽດນາມນີ້ ໂດຍສະເພາະອາຫານທະເລນັ້ນ ແຊ່ຢາຟໍມາລີນມາຂາຍໃຫ້ປະຊາຊົນຫັ້ນນະ ກຳຈັດໄດ້ໝົດລະບໍ? ຄັນວ່າຂອງໃຊ້ຂອງສອຍມາຈາກປະເທດຈີນເດ້ ອາຫານການກິນສຳເລັດຮູບ ຫຼືວ່າຂອງແຫ້ງ ບໍ່ມີບໍ? ປອດສານພິດໝົດລະບໍ? ທຸກສິ່ງທຸກຢ່າງນະພີ່ນ້ອງ ເຮັດໄດ້ໝົດລະວ່າ 17 ຂໍ້ນີ້ ຈຶ່ງປະກາດຕົວເອງວ່າເປັນນະຄອນ ນະຄອນປາກເຊ ພົ້ນທຸກແລ້ວ. ກ່ອນເພິ່ນຊິພົ້ນທຸກນີ້ ເພິ່ນຕ້ອງຜ່ານ 17 ຂໍ້ນີ້. ສາທາລະນະສຸກເດ້ ໂຮງໝໍເດ້ ຄົບຖ້ວນບໍ່? ທຽບເທົ່າກັບເພື່ອນບ້ານບໍ່? ທຽບເທົ່າກັບປະເທດໄທບໍ່? ພີ່ນ້ອງ ນ້ຳ ແມ່ນ້ຳລຳທານເດ້ ສະອາດຕາມທຳມະຊາດບໍ່? ເຂດປ່າໄມ້ທຸກສິ່ງທຸກຢ່າງໄດ້ມາດຕະຖານໝົດບໍ່? ບໍ່ໄດ້ມີຂີ້ເຫຍື້ອ ອັນໃບຕອງແຄມທາງອຸຍຸອະຍະ ຫຼືວ່າແຄມໝູ່ບ້ານບໍ? ຂີ້ເຫຍື້ອຊະຊາຍ ຂ້ານ້ອຍວ່າບໍ່ໄດ້ໝົດເດ້ ເຕັມຢູ່ຫັ້ນແຫຼະ. ແຕ່ວ່າເປັນຫຍັງພາກລັດຈຶ່ງສ້າງພາບ ຈຶ່ງເວົ້າວ່າເຂດນັ້ນຫັ້ນພົ້ນທຸກແລ້ວ ພັດທະນາແລ້ວ? Sustainable Development Goals ຊຶ່ງເພິ່ນເຮັດໃຫ້ຊາວໂລກທີ່ປະເທດດ້ອຍພັດທະນານຳເອົາໄປໃຊ້. ຂ້ານ້ອຍບໍ່ໄດ້ ການທີ່ຂ້ານ້ອຍອະທິບາຍນີ້ ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າ ຢູ່ໃນປະເທດລາວນັ້ນ ມັນບໍ່ໄດ້ມາດຕະຖານ ມັນບໍ່ໄດ້ຕາມທີ່ສະຫະປະຊາຊາດທີ່ເພິ່ນວາງໄວ້ວ່າ ຕ້ອງໄດ້ປະຕິບັດ 17 ຂໍ້ນີ້ ຈຶ່ງອອກຈາກຄວາມວ່າທຸກຍາກ ຫຼືວ່າຍາກຈົນ. ແຕ່ວ່າພາກລັດນີ້ພັດເວົ້າວ່າ ດຽວເດີພີ່ນ້ອງ ນີ້ ພັກລັດເພິ່ນເວົ້າວ່ານະຄອນປາກເຊ ແລະ ອີກຫ້າເມືອງນີ້ຈະໄດ້ຮັບໃບຢັ້ງຢືນ ເປັນນະຄອນເມືອງພົ້ນທຸກ. ຂ້ານ້ອຍຄິດວ່າຂ້ານ້ອຍອ່ານຜິດພີ່ນ້ອງ, ຂ້ານ້ອຍຈົນໄດ້ເຊັດແວ່ນຕາສອງເທື່ອ, ຢ້ານຂ້ານ້ອຍວ່າຂ້ານ້ອຍອ່ານຜິດບໍ່, ກັບຄືນໄປອ່ານອີກ. ໂອ້ຍ ຂ້ານ້ອຍວ່າ ຄັນເຮັດຈັ່ງຊີ້ນະພີ່ນ້ອງ, ຖ້າໄປຖາມເດັກນ້ອຍ 5 ປີ, ໄປຖາມເດັກນ້ອຍ 5 ປີນີ້, ຂ້ານ້ອຍວ່າເຂົາກໍຊິຕອບໄດ້ເດ້ ວ່າມັນບໍ່ໄດ້ອອກຈາກຄວາມທຸກ, ຍັງເປັນເມືອງທຸກຍາກຢູ່. ແລະ ພວກພັກລັດນີ້ສ້າງພາບຈັ່ງຊີ້ນະພີ່ນ້ອງ, ບໍ່ໜ້າອາຍຫວາ? ບໍ່ໜ້າອາຍປະຊາຊົນຄົນລາວທີ່ຢູ່ ຂໍອະໄພພີ່ນ້ອງ, ຄັນໃກ້ໄມຍາມໃດແລ້ວກໍອາຍຂ້ານ້ອຍນະ. ການທີ່ພັກລັດທຳໂຄສະນາຊວນເຊື່ອແບບນີ້ອອກມານະພີ່ນ້ອງ, ເຮັດໃຫ້ເຮົາອົດຄິດບໍ່ໄດ້. ແຕ່ຂະໜາດຊີວິດຂອງປະຊາຊົນລາວຢູ່ໃນປະເທດຫັ້ນນະ, ໜ້າສົງສານທີ່ສຸດເລີຍ. ຂ້ານ້ອຍອົດຄິດບໍ່ໄດ້ວ່າ ເວົ້ານຳລູກຫຼານລາວຢູ່ໃນປະເທດ ບອກວ່າທຸກຍາກ, ແຕ່ວ່າພັກລັດບອກວ່າເຂດປາກເຊ ແລະ ຫ້າເມືອງນັ້ນພົ້ນທຸກແລ້ວ. ແລ້ວພີ່ນ້ອງຄິດບໍ່ວ່າຂ້ານ້ອຍຊິເຊື່ອໃຜ? ຂ້ານ້ອຍບໍ່ໄດ້ເຊື່ອໃນພັກລັດ. ຂ້ານ້ອຍເຊື່ອນ້ອງນຸ່ງລູກຫຼານລາວ ຜູ້ທີ່ເປັນປະຊາຊົນຄົນທຳມະດາຕາດຳໆນີ້ ຫາເຊົ້າກິນຄ່ຳ. ພວກແມ່ຄ້າຊາວຂາຍກໍບອກວ່າຍັງທຸກຍາກຢູ່, ຂາຍເຄື່ອງຢູ່ຕະຫຼາດກໍມື້ໄດ້ມື້ບໍ່, ຂາຍໄດ້ຢູ່ ແຕ່ວ່າມັນບໍ່ໄດ້ກຳໄລ. ບາງມື້ໄດ້ຊ້ອມຜັກເນົ່າຫັ້ນກິນ ຍ້ອນມັນບໍ່ໄດ້ກຳໄລ. ພີ່ນ້ອງ, ເຮົາມາເບິ່ງສະພາບຕົວຈິງຂອງພີ່ນ້ອງລາວແລ້ວນັ້ນ ເປັນຕາອີ່ຕົນສົງສານ. ບໍ່ມີຄຳວ່າພົ້ນທຸກດອກ. ມີແຕ່ພັກລັດເວົ້າສ້າງພາບ, ໂຄສະນາຊວນເຊື່ອ ເພື່ອຢາກໃຫ້ຄົນລາວ ຫຼືວ່າພີ່ນ້ອງຊາວໄທ ຫຼືວ່າຄົນທີ່ນັກທ່ອງທ່ຽວຢູ່ທົ່ວທຸກມຸມໂລກນັ້ນ ຢາກໃຫ້ໄປທ່ຽວປະເທດລາວ. ແຕ່ວ່າຄວາມເປັນຈິງແລ້ວ ມັນບໍ່ເປັນໜ້າທ່ອງທ່ຽວເດ້ພີ່ນ້ອງ. ກົດໝາຍຢູ່ໃນປະເທດລາວນັ້ນ ມີແຕ່ກົດໝູ່ ບໍ່ມີກົດໝາຍ. ກົດໝາຍຢູ່ປາກຂອງພວກກຳອຳນາດແຕ່ລະເຂດນະ. ທັງໆທີ່ວ່າປະຊາຊົນລາວຍັງທຸກຍາກລຳບາກຫຼາຍ, ພັກລັດກໍຍັງບອກວ່າພົ້ນທຸກແລ້ວ. ຖ້າວ່າພົ້ນທຸກແທ້ນັ້ນ, ລູກຫຼານລາວຫັ້ນບໍ່ໄປດອກ ເຮັດວຽກຢູ່ປະເທດອື່ນນະ. ລູກຫຼານລາວຕ້ອງຢູ່ໃນປະເທດຂອງຕົນ. ແລະ ຖ້າວ່າພົ້ນທຸກແທ້ນັ້ນ, ບໍ່ມີດອກຢາບ້າເກື້ອນປະເທດ, ເກື້ອນເມືອງ, ເກື້ອນບ້ານ. ຖ້າວ່າປະເທດລາວ ຫຼືວ່າເຂດປາກເຊ ແລະ ອີກຫ້າຕົວເມືອງນີ້ ຈຳປາສັກນີ້ ວ່າເມືອງພົ້ນທຸກແລ້ວຫັ້ນ, ໂຮງຮຽນນັ້ນ ທົ່ວທຸກແຫ່ງ ທົ່ວເຖິງກັນແລ້ວ ໂຮງຮຽນ ແລະ ລູກສິດກໍໄດ້ເຂົ້າຮຽນໝົດທຸກຄົນ. ໂຮງໝໍເດ້ຊະ ໂຮງໝໍນັ້ນ ປະຊາຊົນລາວຍັງໄດ້ໄປເພິ່ງພາອາໄສປະເທດໄທພຸ້ນ. ໂຮງໝໍຢູ່ແຖວປາກເຊຫັ້ນກໍໃຊ້ການບໍ່ໄດ້. ພາກລັດເປັນຫຍັງບໍ່ເອົາຄວາມຈິງມາເວົ້າ? ພີ່ນ້ອງເຮົາມາຖາມກັນເບິ່ງດູວ່າ ເປັນຫຍັງພາກລັດຈຶ່ງບໍ່ເອົາຄວາມຈິງມາເວົ້າ? ພາກລັດເປັນຫຍັງຈຶ່ງມັກຕົວະ ມັກສ້າງພາບ ມັກເວົ້າໃນສິ່ງທີ່ມັນບໍ່ແມ່ນຄວາມຈິງ? ສິ່ງເຫຼົ່ານີ້ເຮັດໃຫ້ຄົນທັງໂລກນີ້ແຫຼະ ເຫັນວ່າແມ່ນອີ່ຫຼີໃດ໋ ກຸ່ມໂຈນໄດ້ປົກຄອງປະເທດລາວ. ເຂົາເຈົ້າບໍ່ໄດ້ເວົ້າຄວາມຈິງ. ຖ້າຄົນດີຕ້ອງເວົ້າຄວາມຈິງ. ຖ້າວ່າຄົນຈິງໃຈກໍຕ້ອງເວົ້າຄວາມຈິງ. ແລະ ຖ້າວ່າຄົນທີ່ຮັກຄົນລາວ ບໍລິຫານບ້ານເມືອງປະເທດຊາດແທ້ ຕ້ອງປົກປ້ອງອະທິປະໄຕຂອງລາວ, ຕ້ອງປົກປ້ອງຄຸ້ມຄອງຮັບໃຊ້ປະຊາຊົນລາວຢູ່ໃນປະເທດ. ອັນນັ້ນຈຶ່ງແມ່ນຜູ້ບໍລິຫານທີ່ມີຄວາມຈິງໃຈ. ແຕ່ອັນນີ້ອອກມາກ່າວໜ້າຕາເສີຍ, ຮູ້ເຖິງໃສອາຍເຖິງນັ້ນເດ້ພີ່ນ້ອງ. ດຽວນີ້ລົງປັບຢູ່ໃນເຟສບຸກ ຢູທູບ ໂພສລົງໄປປັບ ມັນສົ່ງທົ່ວອະວະກາດ ທົ່ວໂລກ. ສັນຍານໄປທົ່ວໃສມັນກໍໄປຮອດພຸ້ນ. ມີການຍ້ອງຍໍປໍປັ້ນ ຍົກຍໍປໍປັ້ນກັນອີກ ແລະ ຮັບໃບແຕ່ງຕັ້ງ ໃບຢັ້ງຢືນອີກ ວ່າເປັນເມືອງພົ້ນທຸກ ພີ່ນ້ອງ. ຈັ່ງຊີ້ກໍເປັນໄປໄດ້. ໂອ້ ເມືອງພົ້ນທຸກ. ເອົາ ມາຕໍ່ພີ່ນ້ອງ, ໂຕນີ້ກໍໃຊ້ການບໍ່ໄດ້ອີກແລ້ວ. ຄັນວ່າຮັກສາປ່າໄມ້ແບບຍືນຍົງ ກໍເປັນໄປບໍ່ໄດ້ອີກ, ເພາະວ່າພາກລັດຍັງຕັດໄມ້ສົ່ງຫວຽດສົ່ງຈີນຢູ່. ເປັນໄປບໍ່ໄດ້ພີ່ນ້ອງ, ສອງອັນແລ້ວເດີ້. ພາກລັດໂຄສະນາຊວນເຊື່ອ, ບໍ່ເຊື່ອດອກ, ບໍ່ມີໃຜເຊື່ອ. ຕໍ່ໄປ ເມືອງໃໝ່ ແຂວງຜົ້ງສາລີທຳລາຍສິນຄ້າໝົດອາຍຸ ແລະ ສິນຄ້ານອກລະບົບ. ພີ່ນ້ອງ, ການທີ່ພາກລັດທຳລາຍສິນຄ້າ ຂ້ານ້ອຍຊິເອົາໃຫ້ເບິ່ງເດີ້. ເດ້ ເພິ່ນທຳລາຍສິນຄ້າ. ພາກລັດເຄີຍຕ້ອງຕິວ່າປະຊາຊົນຫັ້ນມີແຕ່ຈູດຂີ້ເຫຍື້ອ, ມີແຕ່ຈູດປ່າຈູດໄຮ່, ທຳລາຍລະບົບທີ່ຮັກສາສະພາບແວດລ້ອມ. ອັນນີ້ນ້ຳມືຂອງພາກລັດເດ້ນີ້ພີ່ນ້ອງ, ບໍ່ແມ່ນປະຊາຊົນລາວເດ້. ນ້ຳມືຂອງພາກລັດເຮັດເອງ. ພາກລັດເຮັດເອງ, ທຳເອງ. ປາກບອກໃຫ້ປະຊາຊົນປະຕິບັດ, ປາກບອກໃຫ້ປະຊາຊົນວ່າຫ້າມຈູດຂີ້ເຫຍື້ອ, ຫ້າມເຜົາ. ແມ້ແຕ່ໜ້ອຍດຽວບໍ່ໃຫ້ເຮັດ. ບາດພາກລັດດຶງດູນະ, ໄດ້ມາດຕະຖານບໍ່? ໄດ້ຕາມສາທາລະນະສຸກເພິ່ນວາງໄວ້ບໍ່? ເພາະວ່າ climate change ແລະກະເລື່ອງອັນນີ້ນີ້ ເລື່ອງຈູດເຜົາຂີ້ເຫຍື້ອນີ້ນະພີ່ນ້ອງ, ມັນກະມີວິທີບອກໃຫ້ການທຳລາຍເຄື່ອງເສຍ ຈາກສະຫະປະຊາຊາດ. ແຕ່ວ່າພາກລັດບໍ່ໄດ້ປະຕິບັດເດ້ພີ່ນ້ອງ. ພາກັນໄປປະຊຸມແຕ່ລະປີ ແລ້ວພາກັນເຮັດຈັ່ງໃດພີ່ນ້ອງ? ເອົາປຶ້ມຫັ້ນໄປຍັດໄວ້ໃສ? ແລະເຊັນຮັບເອົາຫັ້ນເດ ໄປເອົາໄວ້ໃສລະ? ເຮັດໃຫ້ປະຊາຊົນເບື່ອໜ່າຍ. ໃຜເຫັນໃຜກໍຊິເບື່ອໜ່າຍ. ຄຳວ່າເບື່ອໜ່າຍ ເພາະວ່າພາກລັດເວົ້າແລ້ວບໍ່ເຮັດ. ພາກລັດເວົ້າເຂົ້າຂ້າງຕົວເອງ, ແຕ່ວ່າໄປຕຳໜິຕິຕຽນປະຊາຊົນພຸ້ນ. ໃນເມື່ອພາກລັດຕິຕຽນປະຊາຊົນ ວ່າປະຊາຊົນລາວຫັ້ນບໍ່ເຮັດຕາມກົດ ບໍ່ເຮັດຕາມກົດເກນ ກົດລະບຽບ, ແຕ່ວ່າພາກລັດເດຊັ້ນນະ, ກະດຽວພາກລັດເປັນພໍ່ແບບແມ່ພິມຂອງຊາດ, ເປັນຜູ້ປົກຄອງປະເທດ, ຕ້ອງເປັນແບບຢ່າງທີ່ດີໃຫ້ປະຊາຊົນລາວ. ມັນຈຶ່ງຖືກຕ້ອງ. ບໍ່ແມ່ນພາກລັດມີແຕ່ຊິຕິວ່າປະຊາຊົນນັ້ນບໍ່ດີ, ປະຊາຊົນນັ້ນທຳບໍ່ດີ, ແຕ່ວ່າພາກລັດນັ້ນເຮັດບໍ່ດີ. ຄືບໍ່ເວົ້າ, ຄືບໍ່ຕຳໜິກັນ? ມັນເປັນບັນຫາຊຳເຮື້ອມາແຕ່ໃດ? ຊຶ່ງພາກລັດນັ້ນເຮັດຢ່າງໜຶ່ງ ເວົ້າຢ່າງໜຶ່ງ, ເວົ້າເອົາດີໃສ່ໂຕ, ເອົາຄວາມຊົ່ວປ້າຍສີໃສ່ຜູ້ອື່ນ. ຜູ້ອື່ນກໍຄືປະຊາຊົນລາວຢູ່ໃນປະເທດຫັ້ນແຫຼະ. ອັນນັ້ນແມ່ນການກະທຳຂອງພາກລັດ. ແລະມື້ໃດອັນທີ່ພາກລັດຊິປ່ຽນນິໄສຊົ່ວໆແບບນີ້ນະພີ່ນ້ອງ, ມັນບໍ່ໄດ້ດີໃດ. ໜ້າທີ່ພາກລັດຫັ້ນຊິລະອາຍປະຊາຊົນລາວຢູ່ໃນປະເທດນັ້ນ. ອັນນີ້ພາກລັດເມີນເສີຍ, ສຸທາງເວົ້າສຸທາງວ່າ, ປາກເວົ້າດີດີ, ດີໝົດທຸກຢ່າງ. ຄັນແມ່ນມົດກໍແມ່ນໄຕ່ຮອດປາກພາກລັດ, ຕອມນ້ຳອ້ອຍນ້ຳຕານ ພາກລັດບອກໃຫ້ເດີນຕາມພັກ ເດີນຕາມລັດ. ເດ້ ປະຊາຊົນເດີນຕາມແລ້ວບໍ່ເຫັນວ່າ ດີເນາະ, ປະຊາຊົນເດີນຕາມພັກລັດ, ພັກລັດຈູດເຜົາ ປະຊາຊົນກໍຈູດກໍເຜົາ, ເດີນຕາມພັກລັດເລີຍເດ້ ບໍ່ເຫັນວ່າ. ພັກລັດຈູດແລ້ວບໍ່ເປັນຫຍັງ, ປະຊາຊົນຈູດແລ້ວເປັນຜິດ ແມ່ນບໍ່ພີ່ນ້ອງ? ສາຂ້ານ້ອຍເຫັນຈັ່ງຊັ້ນເດ້ນີ້. ຂ້ານ້ອຍບໍ່ໄດ້ແຕ່ງເລື່ອງ, ຂ້ານ້ອຍບໍ່ໄດ້ສ້າງເລື່ອງຂຶ້ນມາ, ຂ້ານ້ອຍເວົ້າຕາມຄວາມເປັນຈິງ. ຂ້ານ້ອຍເຫັນຈັ່ງຊັ້ນອີ່ຫຼີເດ້ພີ່ນ້ອງ. ຕາມຄວາມເປັນຈິງກໍແມ່ນວ່າພັກລັດບອກໃຫ້ປະຊາຊົນລາວນັ້ນ ຍາມໃດຍາມໃດກໍເປັນຫ່ວງເປັນໃຍປະຊາຊົນລາວຢູ່ໃນປະເທດ. ຍາມໃດຍາມໃດກະບອກລູກຫຼານລາວໃຫ້ເດີນຕາມພັກເດີນຕາມລັດ ແລະຊິມີຄວາມຢູ່ເຢັນເປັນສຸກວ່າຊັ້ນເດ. ບາດລູກຫຼານລາວເດີນຕາມພັກຕາມລັດ ບາດຮ້າຍ ແນວນັ້ນແນວນີ້ ເອົາໄປສຳມະນາ ເອົາໄປອົບຮົມ ເອົາໄປສ່ອງແສງສ່ອງໃສພິສັງເພິ່ນ ຈັກພິສັງຕໍ່ພິສັງ ຕ້ອງຕິ ໃຫ້ໄປຂໍໂທດແນວນັ້ນແນວນີ້. ອັນນັ້ນແມ່ນການກະທຳພັກລັດເຮັດກັບປະຊາຊົນລາວຢູ່ໃນປະເທດ. ພັກລັດຕ້ອງໄປແຍງແວ່ນເບິ່ງຕົວເອງສາກ່ອນ ກ່ອນຊິໄປຕ້ອງຕິປະຊາຊົນລາວຢູ່ໃນປະເທດນັ້ນ. ການກະທຳຂອງພັກລັດຫັ້ນມັນບົ່ງບອກທົ່ວທຸກມຸມໂລກ ເປັນຕາໜ້າອາຍຊາດເພິ່ນ. ເວົ້າໄດ້ເຮັດບໍ່ໄດ້ ຍ້ອນພັກລັດບໍ່ມີຄວາມຈິງໃຈ. ພັກລັດບໍ່ໄດ້ມີຄວາມຕັ້ງໃຈບໍລິຫານປະເທດຊາດບ້ານເມືອງ. ພັກລັດບໍ່ໄດ້ສົນ ບໍ່ໄດ້ແຄ ບໍ່ໄດ້ຮັກປະຊາຊົນລາວຢູ່ໃນປະເທດ. ພັກລັດເຮັດເພື່ອ ເງິນເພື່ອອຳນາດ. ທຸກສິ່ງທຸກຢ່າງເຮັດມານີ້ນະພີ່ນ້ອງ ນ້ຳມືຂອງພັກລັດເບິດເລີຍ. ແລະ ໃນເມື່ອວ່າ SDG Sustainable Development Goals ຂອງສະຫະປະຊາຊາດນີ້ເພິ່ນວາງໄວ້ນີ້ ພັກລັດໄດ້ຈັກຂໍ້? ເອົາມາໄດ້ເປັນ 10 ປີແລ້ວ ເຊັນຮັບເອົາມາ ແລ້ວເງິນແຕ່ລະປີຫັ້ນ 700 ລ້ານ 800 ລ້ານໂດລາສະຫະລັດ ພ້ອມການຊ່ວຍເຫຼືອລ້າ ວັດຖຸສິ່ງຂອງອາຫານການກິນ ມັນໄປໃສໝົດພີ່ນ້ອງ? ໜ້າທີ່ປະຊາຊົນລາວຢູ່ໃນປະເທດຫັ້ນ ຫຼຸດພົ້ນອອກຈາກຄວາມທຸກຍາກໝົດທຸກຄົນແລ້ວ ມີເຮືອນມີຊານຢູ່ ມີລົດຂີ່ທຸກຄົນ ມີຖະໜົນຫົນທາງລາດຢາງໄປຮອດເຮືອນຮອດຊານແຕ່ລະຄົນຫັ້ນ ແຕ່ລະບ້ານແຕ່ລະເຮືອນນະ. ແຕ່ວ່າມັນບໍ່ເປັນເຊັ່ນນັ້ນເດ້ພີ່ນ້ອງ. ຄວາມຈິງແລ້ວມັນບໍ່ແມ່ນ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນເຂົ້າໃຈວ່າ ສິ່ງທີ່ຂ້ານ້ອຍນຳມາສະເໜີ ຂ້ານ້ອຍບໍ່ໄດ້ມາສ້າງເລື່ອງ, ຂ້ານ້ອຍມາຊີ້ໃຫ້ເບິ່ງໃຫ້ເຫັນກັນ ທັງພີ່ນ້ອງລາວຢູ່ໃນປະເທດ ແລະ ພີ່ນ້ອງລາວຢູ່ໃນທຸກປະເທດທົ່ວໂລກນີ້ ໃຫ້ເຫັນວ່າການກະທຳຂອງພັກລັດນັ້ນ ໜ້າລະອາຍຊາວໂລກເພິ່ນ. ເວົ້າຫັ້ນດີໝົດ ແຕ່ພາກປະຕິບັດຫັ້ນບໍ່ໄດ້ ບໍ່ໄດ້ຈັກຂໍ້. ທັງໆທີ່ວ່າວັນທີ 29 ເດືອນແລ້ວນີ້ ຜ່ານມານີ້ ຈັກມື້ໜຶ່ງ ພໍດີ 10 ມື້ພີ່ນ້ອງ 10 ມື້ 11 ມື້ 12 ມື້ ຫາກໍຜ່ານມາ ພາກັນໄປຮັບເອົາ ເຊັນໄປຂໍທຶນຂໍທານນຳສະຫະປະຊາຊາດອີກຄືເກົ່າພີ່ນ້ອງ. ສະຫະປະຊາຊາດເພິ່ນກໍຕຽມການຄືກັນ ເພິ່ນກໍໄດ້ທວງອີກ ວ່າເປັນຈັ່ງໃດ ປີກາຍນີ້ເອົາໄປ 196 ຂໍ້ 196 ຂໍ້ ແກ້ໄຂຈັກຂໍ້ແລ້ວ? ບໍ່ມີ. ແລະເພິ່ນກໍທວງອີກພີ່ນ້ອງ ເພິ່ນທວງວ່າ ດັອກເຕີ ສົມບັດ ສົມພອນເດ ມີຂໍ້ມູນເພີ່ມເຕີມບໍ່ ທີ່ເພິ່ນໄດ້ຫາຍສາບສູນໄປຕັ້ງແຕ່ປີ 2012 ປີ 2012 ດັອກເຕີ ສົມບັດ ສົມພອນ ໄດ້ຫາຍສາບສູນໄປຕໍ່ໜ້າຕໍ່ຕາ ຢູ່ເມືອງວຽງຈັນຫັ້ນແຫຼະພີ່ນ້ອງ ຢູ່ຕໍ່ໜ້າປົດຕຳຫຼວດ ຕໍ່ໜ້າປົດຕຳຫຼວດ ແລ້ວ CCTV ເຮົາກໍໄດ້ເຫັນນຳກັນພີ່ນ້ອງ. ຄົນທີ່ຢູ່ໃນນີ້ກໍຖືກປາບປາມ ແລະ ສະຫະປະຊາຊາດກໍໄດ້ຖາມອີກວ່າ ເຈົ້າແກ້ໄຂຂໍ້ໃດແດ່ແລ້ວ? ແຕ່ວ່າພັກລັດບໍ່ມີຂໍ້ແກ້ໄຂເດ້ພີ່ນ້ອງ. ພັກລັດບໍ່ມີຂໍ້ແກ້ໄຂ ມີແຕ່ວ່າພະຍາຍາມຢູ່. ພັກລັດບອກວ່າມີແຕ່ຄວາມພະຍາຍາມ ແຕ່ວ່າບໍ່ມີຫຍັງຄືບໜ້າ ແລະ ບໍ່ມີຄຳຕອບໂດຍກົງ. ພີ່ນ້ອງ ຄົນຢູ່ໃນນີ້ນີ້ ພີ່ນ້ອງເຄີຍໄດ້ຍິນບໍ່? ການຫາຍສາບສູນຂອງດັອກເຕີ ສົມບັດ ສົມພອນ ແລະ ຫຼາຍໆຊີວິດຢູ່ເທິງນີ້ ໃຜເຄີຍໄດ້ຍິນຂ່າວບໍ່? ວ່າໄດ້ຍິນມາແບບໃດແດ່? ໄດ້ຍິນແຕ່ນາງໝວຍທີ່ລາວຮຽກຮ້ອງການຊ່ວຍເຫຼືອຕອນເຂື່ອນແຕກ. ເຂື່ອນແຕກກໍຍ້ອນນ້ຳມືຂອງພາກລັດ ຮ່ວມຫົວກັບພໍ່ຄ້າຕ່າງຊາດມາສ້າງເຂື່ອນນັ້ນ, ສ້າງເຂື່ອນໃສ່ນ້ຳປຽນນ້ຳນ້ອຍ. ຢາກໃຫ້ປະຊາຊົນລາວອອກຈາກເຂດນັ້ນ ເພາະວ່າຊິຕັດໄມ້ທຳລາຍປ່າເຂດນັ້ນແລ້ວຊິຂຸດບໍ່ຄຳຕື່ມ. ປະຊາຊົນບໍ່ຍອມອອກ ກໍເລີຍຕັດສິນໃຈເປັ່ງເຂື່ອນ. ຕັດສິນໃຈເປັ່ງເຂື່ອນ ມັນຈະງ່າຍ ດີອີກ ເພາະວ່າໄດ້ການຊ່ວຍເຫຼືອລ້າ. ການທີ່ເຂື່ອນແຕກນັ້ນ ພາກລັດດີໃຈ ໄດ້ການຊ່ວຍເຫຼືອລ້າ ທີ່ປະເທດເກົາຫຼີໃຕ້ມອບເງິນໃຫ້ຄ່າຫົວຄົນທີ່ຕາຍໄຫຼນ້ຳໄປນັ້ນ ຜູ້ລະ 10,000 ໂດລາສະຫະລັດ ແລະ ສິ່ງຂອງອື່ນໆອີກ. ແຕ່ວ່າປະຊາຊົນເຫຼົ່ານັ້ນທີ່ ຄອບຄົວທີ່ຕາຍໄປນັ້ນ ບໍ່ໄດ້ຮັບເງິນຈັກເຊັນຈັກກີບ ຍ້ອນວ່າພາກລັດບອກວ່າຊິໄດ້ຢືມຕໍ່ເອົາໄປເຮັດຖະໜົນຫົນທາງ. ເບິ່ງດູນະພີ່ນ້ອງ ຄວາມອຳມະຫິດຂອງພວກເຂົາ. ຊຶ່ງເລັກ ໄຊຍະພອນ ເປັນຜູ້ເຊັນຮັບເອົາ ແລ້ວເອົາໄປເຮັດຖະໜົນຫົນທາງ ໄປແບ່ງກັນກິນ ຈົນໄດ້ເລື່ອນຊັ້ນ ເຂື່ອນແຕກປີນັ້ນນະ ປີ 2018 ນະ. ການຊ່ວຍເຫຼືອຈາກນານາປະເທດເປັນຈັ່ງໃດພີ່ນ້ອງ? ໄປຕົກມືພາກລັດແລ້ວ ເຂົາກໍໄປແບ່ງກັນກິນ. ຮອດມືປະຊາຊົນລາວຫັ້ນນະ ມີແຕ່ຜູ້ທີ່ໄປດ້ວຍສ່ວນຕົວ ນຳເອົາໄປໃຫ້ຈຶ່ງໄດ້. ຍັງບໍ່ແລ້ວເດ້ພີ່ນ້ອງ, ພີ່ນ້ອງຊາວໄທ ເພິ່ນເປັນຄາລາວານ ລົດບັນທຸກ ພ່ວງຕັ້ງເທົ່າໃດຖ້ຽວ ລຳລຽງກັນໄປສຸດແສງຕາ ສຸດສາຍຕາ ແລະ ເຄື່ອງຂອງໃຊ້ຂອງກິນ ອາຫານການກິນ ເຄື່ອງໃຊ້ຂອງສອຍ ເງິນຄຳ. ພີ່ນ້ອງ ປະຊາຊົນລາວຜູ້ທີ່ຖືກຜົນກະທົບຫັ້ນໄດ້ຮັບສ່ວນນ້ອຍ. ກາຍນັ້ນຫັ້ນ ພາກລັດຢູ່ຕາມທ້ອງຖິ່ນນັ້ນນະ ເຂົາພາກັນແກ່ເອົາໄປເຮືອນເຂົາ ເອົາໄປສາງເຄື່ອງເຂົາ ເພື່ອເອົາໄປຂາຍຕໍ່ ແລະ ສ່ວນໜຶ່ງເຂົາກໍແບ່ງເອົາໄປປະເທດຫວຽດນາມພຸ້ນ ປະເທດອ້າຍເຂົາພຸ້ນ ອ້າຍນ້ອງເຂົາ. ປະເທດຫວຽດນາມ ປະເທດຈີນນັ້ນເປັນອ້າຍນ້ອງຂອງພາກລັດ ເຂົາແບ່ງກັນກິນ. ເຫັນບໍ່ພີ່ນ້ອງ? ພວກພາກລັດນີ້ ພວກຜະເດັດການຄອມມິວນິດນີ້ນະ ເຂົາເຮັດໄດ້ ເຂົາກິນຄາບນ້ຳຕາຂອງປະຊາຊົນ ຄົນທີ່ທຸກຍາກລຳບາກ. ຖ້າເຮົາບໍ່ເວົ້າ ໃຜຊິເວົ້າພີ່ນ້ອງ? ຖ້າເຮົາບໍ່ແຍກອອກ ບໍ່ໄຈ້ແຍກອອກ ອັນນີ້ສ້ອມມັນຢູ່ຕາມສ້ອມ ບ່ວງມັນຢູ່ນຳບ່ວງ ບໍ່ໄດ້ແບ່ງເອົາ ບໍ່ໄດ້ອັນນັ້ນ ເອົາມາສຸມຊົ່ວກັນ. ຖ້າເຮົາບໍ່ໄຈ້ແຍກໃຫ້ພີ່ນ້ອງເບິ່ງ ແມ່ນໃຜຊິໄຈ້ແຍກ? ຖ້າຜູ້ນັ້ນຜູ້ນີ້ ຕ້ອງອອກມາຊ່ອຍກັນພີ່ນ້ອງເອີຍ. ພີ່ນ້ອງລາວທົ່ວທຸກມຸມໂລກ ຜູ້ທີ່ຢູ່ປະເທດເສລີປະຊາທິປະໄຕ ອອກມາເວົ້າຊ່ອຍກັນພີ່ນ້ອງ. ເບິ່ງລາຍການ ແລ້ວກະພິມຄອມເມັນ ກົດໄລກົດແຊຊ່ອຍກັນ. ທຸກທ່ານກໍເປັນຜູ້ຮັກເຊື້ອແພງຊາດລາວເຊັ່ນດຽວກັນ. ຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນພົ້ນທຸກ. ຢາກໃຫ້ປະຊາຊົນລາວຢູ່ໃນປະເທດນັ້ນມີຄວາມສຸກກາຍສະບາຍໃຈ. ແບບພວກເຮົາເປັນຢູ່ນີ້ແຮ່ງດີ, ສາທຸ ຍໍມືພີ່ນ້ອງເອີຍ. ແລະ ນາງໝວຍ ຊຶ່ງລາວຂໍຮ້ອງໃຫ້ມາຊ່ວຍລາວ ເພາະວ່າລາວຢູ່ເຮືອນຊັ້ນສອງ ແບັດເຕີຣີໂທລະສັບລາວກໍຊິໝົດ. ແຕ່ວ່າບາດນ້ຳລົງແລ້ວ ໃຜໄປຈັບລາວເຂົ້າຄຸກ ຕັ້ງວ່າ 5 ປີ ພີ່ນ້ອງ. ເສຍເວລ່ຳເວລາລາວ, ລາວຍັງອາຍຸຍັງນ້ອຍ, ລູກລາວກໍຍັງຫາກໍ 5 ປີ. ພີ່ນ້ອງເບິ່ງດູ, ຕິດຄຸກ 5 ປີ ລູກຈົນໃຫຍ່. ຄວາມຍຸຕິທຳມັນຢູ່ໃສ? ໜ້າທີ່ພາກລັດຫັ້ນຊິຍົກຍໍປໍປັ້ນລາວເປັນສຸພາບສະຕີ, ວີລະຊົນຂອງປະຊາຊົນລາວ, ຂອງປະເທດລາວ. ລາວມີຄວາມກ້າຫານອອກມາຂໍຄວາມຊ່ວຍເຫຼືອ ໃນເມື່ອໃກ້ຕາຍ ເພື່ອຢາກໃຫ້ປະຊາຊົນເຂດນັ້ນພົ້ນທຸກ, ພົ້ນຄວາມຕາຍ. ແຕ່ວ່າພາກລັດອຳນາດຈັບລາວເຂົ້າຄຸກ, ຫາກໍຊິອອກມານີ້ ປີກາຍນີ້. ເບິ່ງດູພີ່ນ້ອງ. ແລ້ວແຕ່ລະຄົນຢູ່ໃນນີ້ເດ ແມ່ນຜູ້ໃດແດ່ຍັງຫາຍສາບສູນຢູ່? ຜູ້ໃດແດ່ຖືກຂ້າຕາຍ? ທ້າວອອດ ໄຊຍະວົງ ກໍຖືກຂ້າຕາຍ. ບາດນີ້ ຫຼາຍໆຄົນຢູ່ນີ້ເດ້ ແລະ ຫຼາຍໆຄົນທີ່ເຮົາບໍ່ຮູ້ຈັກເດ້ພີ່ນ້ອງ ທີ່ຫາຍສາບສູນໄປນັ້ນ ພາກລັດເຮັດຈັ່ງໃດຢູ່? ຢູ່ໃນນີ້ຍັງສາມຄົນອີກທີ່ເປັນຄົນດີຂອງຊາດ, ແຕ່ວ່າພາກລັດເຫັນວ່າເປັນປໍລະປັກ ເພາະວ່າຄົນດີບໍ່ມີຈຸດຢືນຢູ່ໃນປະເທດລາວນັ້ນ. ນາງຫຼອດຄຳ ທຳມະວົງ ເສື້ອສີບົວນີ້, ທ້າວສົມພອນ ພິມມະສອນ ເສື້ອສີດຳນັ້ນ ທາງລຸ່ມນັ້ນ ເບື້ອງຊ້າຍ ແລະ ທ້າວສຸການ ໃຈທັດ ເສື້ອສີເຫຼືອງນັ້ນ. ສາມຄົນນີ້ແມ່ນເປັນລຸ້ນນ້ອຍທີ່ຮັກຄວາມເປັນທຳ, ສະເໜີບໍ່ຢາກໃຫ້ຕັດປ່າໄມ້ທຳມະຊາດ, ບໍ່ຢາກໃຫ້ເຮັດສ້າງເຂື່ອນຫຼາຍເກີນໄປ. ຊຶ່ງລູກຫຼານເຫຼົ່ານີ້ນະ ເປັນຄົນທີ່ຮັກເຊື້ອແພງຊາດ, ເປັນຄົນທີ່ຮັກຄວາມເປັນທຳ, ເປັນຄົນທີ່ຮັກຄຸນງາມຄວາມດີ, ແຕ່ຖືກພາກລັດປາບປາມ. ພີ່ນ້ອງ, ເຮົາເຫັນບໍ່ວ່າຄວາມແຕກຕ່າງມັນຢູ່ໃສ? ຄວາມແຕກຕ່າງກໍຄືວ່າ ຄົນດີທີ່ຮັກຄວາມເປັນທຳນີ້ນະ ມັນແມ່ນຜູ້ທີ່ຖືສິນ, ມີທຳມະໃນຈິດໃຈ, ຈຶ່ງຮັກຄຸນງາມຄວາມດີ. ມັນກົງກັນຂ້າມກັບພວກພາກລັດເດ້ ບາດນີ້ນະພີ່ນ້ອງ. ພວກພາກລັດນີ້ ເຂົາເປັນໜຶ່ງຕັ້ງແຕ່ເລີ່ມຕົ້ນໂລດ. ເຮົາເຫັນອັນການກະທຳຂອງເຂົາ. ພາກລັດເຂົາປຸ້ນຊາດລາວໃດ໋. ເຂົາບໍ່ແມ່ນຄົນດີໃດ໋, ເລືອກຕັ້ງມາຈາກປະຊາຊົນລາວຂຶ້ນມາບໍລິຫານ ບໍ່ແມ່ນໃດ໋. ພາກລັດນີ້ເຂົາມາປຸ້ນຊາດລາວ, ເຂົາຂ້າເຈົ້າເອົາຂອງ. ເປັນຫຍັງຈຶ່ງວ່າຂ້າເຈົ້າເອົາຂອງ? ເຂົາຂ້າບັນພະບຸລຸດລາວ, ພະເຈົ້າມະຫາຊີວິດ ພ້ອມທາຍາດຂອງເພິ່ນ. ເຂົາຂ້າຂ້າລາຊະການ, ທະຫານ, ຕຳຫຼວດ ຢູ່ໃນສະພານັ້ນ, ເຂົາຂ້າຄົນລາວ, ຄົນທີ່ຮັກຄວາມເປັນທຳ, ຄົນທີ່ຮັ່ງມີດີໂລດນັ້ນ ເຂົາເອົາໄປຂ້າ ເພື່ອວ່າເຂົາຈະຍຶດເອົາຊັບສົມບັດຂອງແຕ່ລະຄົນນະ. ແມ້ແຕ່ປະຊາຊົນລາວຮັກຄວາມເປັນທຳ ເຂົາຍັງຂ້າຍັງແກງ, ເຂົາຍັງໄລ່ຂ້າໄລ່ຟັນ. ຍ້ອນຫຍັງແຫຼະ? ຍ້ອນຄວາມດີ, ເຂົາບໍ່ມັກຄົນດີ. ແມ້ແຕ່ພະສົງຢູ່ໃນວັດວາອາຮາມ ເຂົາກໍຍັງຈັບ, ຍັງຫາຍສາບສູນກໍມີ ສະໄໝນັ້ນນະ. ແລ້ວພະສົງເພິ່ນກໍໄດ້ໂຕນຂ້າມ ຄືກັນກັບພວກເຮົາຄົນທຳມະດານີ້ໃດ໋ ສະໄໝ 1975 ນະ. ພ ະສົງກໍຍັງຢູ່ບໍ່ໄດ້ ເພາະວ່າເຂົາບໍ່ໄດ້ເຊື່ອຖືສາສະໜາພວກນີ້ນະ. ລະບົບໂຈນນີ້ເຂົາບໍ່ຖືສາສະໜາ ເຂົາຖືກຸ່ມຂອງເຂົາ ໃສ່ຄວາມຜະເດັດການຂອງພວກເຂົາ. ພີ່ນ້ອງ ໃນເມື່ອວ່າເຮົາເຫັນວ່າການກະທຳຂອງພວກເຂົານັ້ນ ຕັ້ງແຕ່ເບື້ອງຕົ້ນເຂົ້າມານັ້ນ ຄືການທຳລາຍຊາດ ທຳລາຍປະຊາຊົນລາວຢູ່ໃນປະເທດ ແລ້ວຕໍ່ມາເຂົາກໍຍັງຄືເກົ່າ ແຕ່ເຂົາເຮັດລຶກລັບນ້ອຍລົງ. ບໍ່ແມ່ນເຂົາເຮັດລຶກລັບຫັ້ນຫຼາຍຂຶ້ນ ແຕ່ເຂົາບໍ່ໃຫ້ຕາປະຊາຊົນຫັ້ນເຫັນນັ້ນນ້ອຍລົງ. ສະໄໝເຮົາຢູ່ນັ້ນ ເຂົາເຮັດຕໍ່ໜ້າຕໍ່ຕາໂລດ ຄົນລາວຈຶ່ງແຕກກະຈັກກະຈາຍ ໜີຕາຍຈາກປະເທດລາວນັ້ນ ມາເພິ່ງພາອາໄສປະເທດໄທ ຊຶ່ງສະຫະປະຊາຊາດເພິ່ນໄດ້ຕັ້ງສູນຂຶ້ນມາ ຈຶ່ງກາຍເປັນອົບພະຍົບທົ່ວທຸກມຸມໂລກ ປະເທດປະຊາທິປະໄຕພີ້. ແລະ ໃນເມື່ອວ່າພັກລັດເຂົາຂ້າລ້າງເຜົ່າພັນລາວ ຕັ້ງແຕ່ 1975 73 ພຸ້ນມາ ເຂົາບອກວ່າເຂົາຕັ້ງກັນມາຕັ້ງແຕ່ພັນເກົ້າຮ້ອຍເທົ່າໃດ ຈົນວ່າໄດ້ 70 ປີເຂົາສະຫຼອງຫັ້ນ ເຂົາເລີ່ມຂ້າລ້າງເຜົ່າພັນລາວຕັ້ງແຕ່ພຸ້ນແຫຼະ. ແລະ ຊິເອົາຫຍັງມາວັດວ່າພັກລັດນີ້ເປັນຄົນທີ່ຮັກປະຊາຊົນລາວຢູ່ໃນປະເທດນະ? ແລະ ຊິເອົາຫຍັງມາວັດວ່າພັກລັດນີ້ຮັກແຜ່ນດິນລາວ? ເຂົາບໍ່ໄດ້ຮັກແຜ່ນດິນລາວ. ຖ້າເຂົາຮັກແຜ່ນດິນລາວ ເຂົາບໍ່ຂາຍບໍ່ແກ້ວໃຫ້ຈ້າເຫວີຍຫັ້ນດອກ. ເຂົາມີແຕ່ເຊື່ອຈີນ ເຊື່ອຫວຽດນາມຢູ່ໃນສະພານັ້ນ ສ່ວນຫຼາຍນະ. ເຮັດໃດເຂົາຊິໄປຮັກຄົນລາວ? ຖາມສອນໄຊເບິ່ງດູຫັ້ນ ກະດົງເດືອຍດົງເດືອກໂລດແຫຼ້ວ. ຫງຽນໄກ່ຍ່າງເດ້ສັດ. ຖາມໄຊສົມພອນເບິ່ງແມ ກະດົງເດືອຍດົງເດືອກ ຫງຽນໄກ່ສົ່ງ ແມ່ນບໍ່? ຖາມແຕ່ລະຄົນແມຢູ່ໃນສະພານັ້ນ ມີແຕ່ເຊື່ອຈີນ ເຊື່ອຫວຽດນາມ. ສົມສະຫວາດ ເລັ່ງສະຫວັດເດ້ຊັ້ນ ກະຊຶງເຊັງຊຶງຊັງຊຶງຊິງພຸ້ນແຫຼ້ວ ສີຈິ້ນຜິງພຸ້ນແຫຼ້ວ. ພີ່ນ້ອງ ເຮົາຕ້ອງເບິ່ງວ່າເບື້ອງຕົ້ນຫັ້ນເຂົາມາແບບໃດ. ຊິໃຫ້ເຂົາຮັກຄົນລາວ ເຂົາບໍ່ຮັກ, ຊິໃຫ້ເຂົາຮັກແຜ່ນດິນລາວ ເຂົາບໍ່ຮັກໃດ. ນອກຈາກວ່າປະຊາຊົນລາວຢູ່ໃນປະເທດນັ້ນ ຕ້ອງເປັນຫູເປັນຕາຊ່ອຍກັນ ແລະ ໃຫ້ມີຈິດມີໃຈຮັກຄວາມເປັນລາວ ເພື່ອວ່າອະນາຄົດນີ້ມີໂອກາດຟື້ນຟູ ຊ່ວຍເຫຼືອຄວາມເປັນລາວນີ້ ຮັກສາໄວ້ໃຫ້ລູກຫຼານລາວ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງນັ້ນແຫຼະ ຜູ້ທີ່ອາໄສຢູ່ໃນປະເທດນັ້ນ ຜູ້ລຸ້ນພໍ່ລຸ້ນແມ່ ລຸ້ນພໍ່ເຖົ້າແມ່ເຖົ້ານັ້ນແຮ່ງເຕັກ ເພາະວ່າເຄີຍຢູ່ສອງລະບອບແລ້ວ ຮູ້ຈັກວ່າມັນເປັນຈັ່ງໃດ. ຖ້າເຮົາບໍ່ເວົ້າຄວາມເກົ່າ ກໍຫຼາຍຄົນລືມເດ້ພີ່ນ້ອງ. ຫຼາຍຄົນຢູ່ນອກປະເທດພີ້ ລືມກຳພືດຂອງຕົວເອງ. ຢູ່ໃນປະເທດລາວກໍເຊັ່ນດຽວກັນ. ຄົນລາວສອງລະບອບທີ່ເຄີຍຢູ່ໃນປະເທດລາວສະໄໝລຸ້ນເກົ່າ, ສະໄໝພະລາຊະອານາຈັກລາວປົກຄອງ, ເຄີຍຢູ່ແລ້ວ ເປັນຫຍັງບໍ່ວັດວ່າ ບໍ່ສັ່ງຊາວັດແທກເບິ່ງ ແລ້ວອະທິບາຍໃຫ້ລູກຫຼານໄດ້ເຂົ້າໃຈວ່າ ສະໄໝພໍ່ແມ່ຍັງນ້ອຍຍັງໜຸ່ມ ພະລາຊະອານາຈັກລາວເປັນຜູ້ປົກຄອງລາວສະໄໝນັ້ນ ມີຢູ່ມີກິນ ມີດີສ່ຳໃດ ເປັນຫຍັງບໍ່ເວົ້າອະທິບາຍໃຫ້ລູກໃຫ້ຫຼານຟັງ? ຢ່າສູ່ເວົ້າໄດ້ວ່າ ສະໄໝນັ້ນຂ້ອຍຍັງບໍ່ໄດ້ມີໄອໂຟນໃດ໋. ໃຜກໍບໍ່ມີດອກ. ທົ່ວໂລກນີ້ຍັງບໍ່ທັນໄດ້ມີສະໄໝນັ້ນນະ, ແຕ່ວ່າອະທິບາຍໃຫ້ມັນຖືກຈຸດ, ອະທິບາຍການປົກຄອງ ລະບອບ ມັນຕ່າງກັນແບບໃດ? ປະຊາຊົນຢູ່ເຢັນເປັນສຸກສ່ຳໃດ? ຕ້ອງວັດແທກໂຕນັ້ນ. ເພາະວ່າປະເທດລາວນັ້ນບໍ່ເຄີຍມີຢາບ້າ, ປະເທດລາວບໍ່ເຄີຍມີຂີ້ລັກມັກສົກແບບສະໄໝຊຸມື້ນີ້. ຖ້າວ່າປະເທດລາວມີຄວາມສຸກ, ມີຄວາມຢູ່ເຢັນເປັນສຸກນັ້ນ, ວ່າພົ້ນຈາກດ້ອຍພັດທະນາ ແລ້ວກະພົ້ນຄວາມທຸກຈົນຫັ້ນນະ, ພົ້ນຄວາມທຸກຍາກນັ້ນ, ປະຊາຊົນລາວນັ້ນບໍ່ໄດ້ທຸກຍາກປານນີ້ດອກ. ບໍ່ຖ້າຊິເອົາໃບຍ້ອງໃຊ້ຍ້ອງຍໍກັນມາອວດອ້າງຊາວໂລກ ແລະກໍບໍ່ຖ້າປະກາດເປັນຂ່າວ. ປະຊາຊົນນັ້ນ ເຂົາຈະເວົ້າເອງຢູ່ໃນເຟສບຸກ ຢູທູບຂອງເຂົາຫັ້ນ. ບໍ່ຈຳເປັນຊິມາຂຽນໃສ່ຈັ່ງຊີ້ ປະກາດເປັນທາງການ ເພື່ອຢາກລ້າງສະໝອງປະຊາຊົນລາວ. ປະຊາຊົນລາວທຸກຍາກລຳບາກ, ພັດຊິໃຫ້ເຂົາບອກວ່າ ໂອ້ຍ ຂ້ອຍຫັ້ນສະໜຸກແລ້ວໃດ໋, ຢູ່ເຢັນເປັນສຸກແລ້ວໃດ໋, ໃຜຊິບອກ? ການກະທຳເຫຼົ່ານີ້ລ້ວນແລ້ວແຕ່ເປັນການລ້າງສະໝອງ, ລ້າງສະໝອງພວກພາກລັດເອງຫັ້ນແຫຼະ. ຄັນວ່າຜູ້ໃດເຊື່ອ ກໍແມ່ນພວກທ່ານຫັ້ນເປັນຂ້ອຍຂ້າມ້າໃຊ້ຂອງພັກລັດ. ຖ້າປະຊາຊົນລາວແທ້ໆນັ້ນບໍ່ເຊື່ອດອກພີ່ນ້ອງ, ມັນບໍ່ໄດ້ແມ່ນມີຄວາມຈິງພີ່ນ້ອງ. ເພາະສະນັ້ນ ການພັດທະນາແບບຍືນຍົງນີ້ຍັງບໍ່ໄດ້ຜ່ານຈັກຂໍ້. ສະຫະປະຊາຊາດເພິ່ນບອກວ່າຜ່ານ 17 ຂໍ້ພີ້ ຈັ່ງຊິແມ່ນອອກຈາກຄວາມດ້ອຍພັດທະນາ. ດຽວນີ້ຍັງບໍ່ໄດ້ຮອດຂໍ້ດຽວ, ນຳເບີໜຶ່ງຍັງບໍ່ໄດ້. ເຊົາປະກາດໄດ້ແລ້ວອັນນີ້ນະ. ເມືອງປາກເຊ ແລະ ອີກຫ້າຕົວເມືອງຈຳປາສັກ, ແຂວງຈຳປາສັກນັ້ນ ໄດ້ຮັບໃບຢັ້ງຢືນວ່າຊັ້ນ, ເປັນນະຄອນເມືອງພົ້ນທຸກວ່າຊັ້ນເດ. ເຮັດໃດຊິພົ້ນທຸກ? ປະຊາຊົນລາວທຸກຍາກລຳບາກ, ລູກຫຼານລາວຍັງເຮັດວຽກຢູ່ປະເທດໄທພີ້. ທິດແລ້ວນີ້ລູກຫຼານລາວກໍຈົ່ມຢູ່ວ່າ ຂ້າມມາຊາຍແດນຫັ້ນ ຝ່າຍລາວເອົາຄ່າທຳນຽມຕັ້ງວ່າຜູ້ໜຶ່ງ 1,500 ບາດ. ອັນນັ້ນມັນຂູດຮີດຂົ່ມເຫງປະຊາຊົນລາວ, ລູກຫຼານລາວ. ມັນບໍ່ແມ່ນວ່າຄ່າທຳນຽມເດ້. ອັນນັ້ນແມ່ນມາຈາກພັກລັດພຸ້ນ ແຕ່ງຕັ້ງມາວ່າ ໃຜຢູ່ຕຳແໜ່ງໃດກໍຫາກິນໃຫ້ກຸ້ມປາກ. ອັນນັ້ນແມ່ນລະບົບໂຈນຄອງເມືອງ, ມັນບໍ່ແມ່ນລະບົບລັດຖະບານປົກຄອງປະເທດ. ສິ່ງເຫຼົ່ານີ້ມັນຈຳເປັນເວົ້າບໍ່? ແມ່ນຈຳເປັນເວົ້າ, ເພາະວ່າປະຊາຊົນລາວນັ້ນເປັນເຈົ້າຂອງປະເທດ, ແຕ່ວ່າບໍ່ມີສິດປາກສິດເວົ້າ, ບໍ່ມີສິດຫຍັງເລີຍ, ເພາະວ່າພັກລັດເປັນຜູ້ລັກຕັ້ງແຕ່ງຕັ້ງກັນຂຶ້ນມາ ເພື່ອປາບປາມປະຊາຊົນລາວຢູ່ໃນປະເທດລາວນັ້ນ. ແລະ ຄົນລາວຢູ່ໃນປະເທດກໍບໍ່ມີໃຜກ້າປາກກ້າເວົ້າດອກ, ເພາະວ່າຢູ່ໃນປະເທດລາວນັ້ນ ໃຜປາກແລ້ວຕາຍ. ເພາະວ່າພັກລັດບໍ່ໄດ້ມີກົດໝາຍປົກປ້ອງຄຸ້ມຄອງປະຊາຊົນລາວຢູ່ໃນປະເທດ, ພັກລັດມີແຕ່ກົດໝູ່. ຄັນວ່າທະຫານກໍແມ່ນປົກປ້ອງພັກລັດ, ບໍ່ແມ່ນປົກປ້ອງປະຊາຊົນລາວຢູ່ໃນປະເທດ. ຄັນວ່າຕຳຫຼວດກໍແມ່ນວ່າເປັນສັດຕູຂອງປະຊາຊົນລາວ, ເພາະວ່າໄປຂູດເນື້ອເຖືອໜັງເຂົາ. ຄັນວ່າຈະລາຈອນກໍໄປຕຽມຕັ້ງຕັ້ງແຕ່ດ່ານ ເພື່ອຊິຂູດຮີດເອົານຳປະຊາຊົນລາວ ແລ້ວໄປແບ່ງກັນກິນກັບພວກຢູ່ໃນສະພາພຸ້ນ, ນາຍເໜືອຫົວພຸ້ນ. ອັນນີ້ແຫຼະລະບົບໂຈນຂອງເມືອງ. ພວກຜູ້ນຳ 13 ໂຕນັ່ງຢູ່ໃນພັກລັດຫັ້ນນະ ກໍແມ່ນມະຫາໂຈນ. ພວກສະໝຸນຢູ່ໃນສະພານັ້ນ ແຕ່ລະໂຕນັ້ນ ພ້ອມພວກຜູ້ແທນທັງຫຼາຍທຸກໂຕຫັ້ນແຫຼະ ລ້ວນແລ້ວແຕ່ເປັນຂ້ອຍຂ້າມ້າໃຊ້ຂອງພວກຜູ້ນຳພັກລັດ. ແມ່ນກຸ່ມໂຈນໝົດເລີຍ ພາກັນຂູດເນື້ອເຖືອໜັງກິນກັບປະຊາຊົນ ກິນນຳປະຊາຊົນ ຂູດເນື້ອເຖືອໜັງຊາວໂລກ ໂລກປະຊາທິປະໄຕພີ້ ແລະ ໄປແບ່ງກັນກິນຢູ່ໃນສະພານັ້ນ. ມີແຕ່ພວກເປດອະສຸລະກາຍກັບຊາດມາເກີດ ເຕັມຢູ່ໃນສະພານະ. ລິງຍັງງາມກວ່າ ໂຕຊະນີມັນຍັງມີລາສີກວ່າ. ກວ່າພວກເປດຢູ່ໃນສະພານະ. ຄຳເວົ້ານີ້ແມ່ນມາຈາກປະຊາຊົນລາວ. ຂ້ານ້ອຍເປັນກະບອກສຽງໃຫ້ພີ່ນ້ອງລາວຢູ່ໃນປະເທດ. ເພິ່ນບອກວ່າເວົ້າໃຫ້ແດ່, ເວົ້າໃຫ້ແມ່ປ້າແດ່, ແມ່ປ້າເຫຼືອໃຈ. ຂ້ານ້ອຍເວົ້າ. ເປັນຫຍັງຂ້ານ້ອຍຈຶ່ງເວົ້າ? ຂ້ານ້ອຍເຫັນໃຈປະຊາຊົນລາວຢູ່ໃນປະເທດນະ. ຂ້ານ້ອຍຢູ່ເຢັນເປັນສຸກ, ຂ້ານ້ອຍບໍ່ໄດ້ມີຄວາມທຸກ. ແຕ່ວ່າຂ້ານ້ອຍໄດ້ຍິນຈາກປາກປະຊາຊົນລາວຢູ່ໃນປະເທດແລ້ວ, ຂ້ານ້ອຍຕ້ອງເວົ້າແທນ, ເພາະວ່າຂ້ານ້ອຍອີ່ຕົນສົງສານພີ່ນ້ອງລາວຢູ່ໃນປະເທດ. ຄົນດີບໍ່ມີຈຸດຢືນຢູ່ໃນສັງຄົມລາວ. ຄົນຊົ່ວມີທົ່ວປະເທດ. ສູ່ທາງຂູດຮີດຂົ່ມເຫງຜູ້ອື່ນ. ທຸກສິ່ງທຸກຢ່າງເກີດຂຶ້ນນັ້ນ ລ້ວນແລ້ວແຕ່ມາຈາກການນຳຂອງພັກລັດ ທີ່ກະທຳແຕ່ແນວຊົ່ວໆ, ທຳລາຍຄວາມຮູ້ສຶກຂອງປະຊາຊົນລາວຢູ່ໃນປະເທດ, ທຳລາຍການເປັນຢູ່ຂອງປະຊາຊົນລາວຢູ່ໃນປະເທດ, ທຳລາຍຊີວິດປະຊາຊົນລາວຢູ່ໃນປະເທດ, ທຳລາຍປ່າໄມ້ທຳມະຊາດ, ທຳລາຍສັດສາວາສິ່ງຢູ່ໃນນ້ຳ ແລະ ບົກ. ບໍ່ມີຫຍັງດີ, ມີແຕ່ສ້າງພາບ, ພາກັນອອກມາສ້າງພາບ. ໃຫ້ຊາວໂລກເຂົາປິ່ນກົ້ນໃສ່, ເຂົາບໍ່ໄດ້ປິ່ນຫຼັງໃສ່ດອກ, ເຂົາປິ່ນກົ້ນໃສ່, ເຂົາຂີ້ດຽດ. ຍ້ອນການກະທຳຊົ່ວໆຂອງພັກລັດທັງນັ້ນເລີຍ. ພີ່ນ້ອງ, ຂ້ານ້ອຍຊິອ່ານກອນໃຫ້ຟັງ, ເພາະວ່າກັບຄືນມາເຖິງບ່ອນວ່າ ສະຫະປະຊາຊາດໄດ້ທວງວ່າປີກາຍນີ້ 196 ຂໍ້, ພັກລັດຕອບບໍ່ໄດ້ຈັກຂໍ້. ແລ້ວບັດນີ້ ປີນີ້ເພິ່ນເອົາໄປ, ເພິ່ນໃຫ້ຄືນອີກ, ເພິ່ນລວບລວມແລ້ວໄດ້ 297 ຂໍ້ປີນີ້ ໃຫ້ເອົາໄປແກ້ໄຂ. ລໍເບິ່ງປີໜ້າກັບມາຊິວ່າຈັ່ງໃດ, ໄດ້ຈັກຂໍ້? 10 ປີຜ່ານມາບໍ່ໄດ້ຈັກຂໍ້ ພີ່ນ້ອງ. ການກະທຳນານາຊາດ ແຕ່ລະປະເທດນີ້ ສົ່ງເອກະສານເຂົ້າໄປໃນສະຫະປະຊາຊາດ ທັກທ້ວງອັນນີ້ ອັນນີ້ ອັນນີ້, ແຕ່ລະປະເທດທັກທ້ວງ. ລວມແລ້ວປີກາຍນີ້ 196 ຂໍ້, ພັກລັດກັບມາບໍ່ມີຂໍ້ໃດຊິແກ້ໄຂ. ປີນີ້ເພິ່ນລວບລວມໄດ້ 297 ຂໍ້, ຖ້າເບິ່ງວ່າພັກລັດຊິເອົາມາຈັກຂໍ້ວ່າແກ້ໄຂແລ້ວຢູ່ໃນສະຫະປະຊາຊາດປີໜ້າ ພີ່ນ້ອງ. ແລ້ວພີ່ນ້ອງເພິ່ນສົ່ງຂໍ້ຄວາມເຂົ້າມາວ່າ ເວົ້າເລື່ອງອັນນັ້ນໃຫ້ແດ່ວ່າຊັ້ນ, ເວົ້າເລື່ອງການທ່ອງທ່ຽວຢູ່ໃນລາວ. ການທ່ອງທ່ຽວຢູ່ໃນລາວນັ້ນ ຫຼຸດນ້ອຍຖອຍລົງ, ບ້ານພັກກໍບໍ່ໄດ້ເຊົ່າ ຄົນລາວນະ, ຮ້ານອາຫານໄປຢືມເງິນມາແລ້ວ ມາເຮັດກໍບໍ່ໄດ້ກຳໄລ ຍ້ອນບໍ່ມີນັກທ່ອງທ່ຽວຫຼາຍຄືປີຜ່ານມາ. ພີ່ນ້ອງ ພີ່ນ້ອງລາວຕ້ອງໄດ້ເຂົ້າໃຈໄດ້ວ່າ ຕົ້ນປີປີນີ້ນະ ຊາວຕາເວັນຕົກພີ້ ມີບັນຫາຫຼາຍຢູ່ໃນລາວ. ຊາວຢູທູບເບີໄທກໍບາດເຈັບສາຫັດເກີດຂຶ້ນຢູ່ໃນລາວ ແລ້ວບໍ່ມີໂຮງໝໍປົວ. ຊຶ່ງລາວຕ້ອງການຫຍິບໜ້າຜາກຢູ່ແຂວງຫຼວງພະບາງ. ໝໍບໍ່ມີຮອດຢາຊາ, ບໍ່ມີຮອດຢາມຶນ, ຊິໄປຫຍິບລາວທັງເປັນ, ລາວກໍຮ້ອງໂອກໆ. ສົ່ງລາວມາວຽງຈັນກໍບໍ່ມີຢາປົວ, ຈົນໄດ້ຂ້າມໄປໜອງຄາຍ, ລາວຈຶ່ງໄດ້ປິ່ນປົວ. ລາວກໍຊິລາບຕົວະພີ່ນ້ອງ, ຊິໃຫ້ລາວໄປອີກຫວາ? ລາວມີໝູ່ 100 ຄົນ, ລາວກໍຊິບອກ 100 ຄົນຫັ້ນຕົວະ ວ່າມັນໜັກໜາສາຫັດສ່ຳໃດ. ຂ້ານ້ອຍກໍຊິບອກຄືກັນຫັ້ນແຫຼະພີ່ນ້ອງ. ແລ້ວບັດນີ້ທົ່ວໂລກເດເປັນຈັ່ງໃດ? ຄືປະເທດສະຫະລັດອາເມລິກາກໍມີສີ່ຄົນຕົ້ນປີນີ້ ຕົກລົດສອງແຖວຫັ້ນເດ. ແລະ ປະເທດອື່ນໆເດ ຕົກລົດສອງແຖວຮ້ອງໂອກໆ ເອົາໄປໂຮງໝໍວັງວຽງ ບໍ່ມີຢາປົວອີກ ອັນນີ້ກໍໄດ້. ຫອບມາວຽງຈັນ ກໍຍັງບໍ່ແລ້ວອີກ ກໍໄດ້ຫອບໄປໜອງຄາຍອີກ. ພີ່ນ້ອງ ສິ່ງເຫຼົ່ານີ້ຂ້ານ້ອຍບໍ່ໄດ້ຍົກຍໍປໍປັ້ນ, ຂ້ານ້ອຍບໍ່ໄດ້ສ້າງເລື່ອງ, ແຕ່ມັນເປັນຄວາມຈິງ. ແລະ ປະເທດອື່ນໆກໍໄປປະເທດລາວນັ້ນ ໄດ້ຮັບບາດເຈັບສາຫັດ ແລ້ວຍັງບໍ່ແລ້ວ ຖືກຂູດເນື້ອເຖືອໜັງດ້ວຍເຈົ້າໜ້າທີ່. ບັດນີ້ ຊາວຕາເວັນຕົກໄປເຊົ່າລົດຈັກລົດຖີບຂີ່ ຂັບຂີ່ໄປດ້ວຍຕົນເອງ ໄປປັບໃໝແລ້ວເດ້ ວ່າຂາດນັ້ນຂາດນີ້. ຄັນເຂົາບໍ່ໄດ້ຫຍັງກໍຂໍກິນເງິນ ຂໍກິນນ້ຳກິນໃນ ຂໍກິນເຝີ ຂໍກິນເຂົ້າກິນນ້ຳ. ບັດແລ້ວຊິພາກັນເວົ້າວ່າປະເທດຫຼຸດພົ້ນອອກຈາກຄວາມທຸກຍາກໄດ້ຈັ່ງໃດພີ່ນ້ອງ? ນີ້ນະ ມັນຊິມາຫຼຸດພົ້ນບໍ່ອອກຈາກຄວາມທຸກຍາກນີ້ນະ? ເມືອງພົ້ນທຸກນີ້ນະ ມັນຊິເປັນໄປໄດ້ບໍ່? ຍັງຂໍທານກິນນຳຊາວໂລກຢູ່. ອັນນີ້ແຫຼະ ຂ້ານ້ອຍຢາກເວົ້າໃຫ້ພີ່ນ້ອງໄດ້ເຂົ້າໃຈວ່າ ທຸກສິ່ງທຸກຢ່າງມັນມີເຫດເກີດຂຶ້ນ ມັນຈຶ່ງມີຜົນກະທົບ. ແລະ ປັດຈຸບັນນີ້ຄົນລາວດ້ວຍກັນນີ້ ເກີດຢູ່ໃນປະເທດລາວ ຊຶ່ງເປັນອົບພະຍົບມາຢູ່ປະເທດນອກພີ້ ຢູ່ອາເມລິກາພີ້. ດຽວນີ້ລູກສາວລາວກໍຍັງວົນວາຍຊອກຫາລາວຢູ່ ວ່າກັບເມືອໄປປະເທດລາວ ກໍມີຍາດຕິພີ່ນ້ອງຢູ່ໃນເມືອງວຽງຈັນຫັ້ນອີກ. ລາວກໍຫາຍສາບສູນໄປເປັນເດືອນແລ້ວ ລູກລາວຊອກຫາຢູ່ດຽວນີ້. ແລະ ພີ່ນ້ອງຊິວ່າຈັ່ງໃດພີ່ນ້ອງ? ຍັງຊິວ່າ ໂອ້ ຢາກໄປໃນປະເທດລາວ ມ່ວນແທ້ໆ ຄັກແທ້ໆ ຈະເລີນ. ພີ່ນ້ອງບອກມາຢູ່ໃນປະເທດລາວ ພາກລັດກໍບອກວ່າຈະເລີນຮຸ່ງເຮືອງເຫຼືອງເຫຼື້ອມປະເທດລາວນັ້ນ. ເບິ່ງຜູ້ໃດໄປ ກັບມາ ໂອ້ຍ ເຈັບແອວ ເຈັບແອວ. ເປັນພິສັງຈັ່ງເຈັບແອວ? ໂອ້ຍ ລົດນັ້ນ ສ່ວນຊິໄປຮອດປາກເຊ ຕັ້ງແຕ່ວຽງຈັນໄປຮອດປາກເຊ ມັນເຕັ້ນລະບຳໄປວ່າຊັ້ນ ລົດກໍໄດ້. ສ່ວນໄປຮອດພຸ້ນຫັ້ນ ນອນກໍບໍ່ໄດ້ ມັນຈັງ ຫຼັງກໍໄດ້. ພີ່ນ້ອງ ເຮົາຕ້ອງເບິ່ງສະພາບຂອງຄວາມເປັນຈິງວ່າ ຢູ່ໃນປະເທດລາວນັ້ນ ມັນເປັນຕາຢາກໄປທ່ອງທ່ຽວບໍ່? ຫຼືວ່າໄປປະເທດອື່ນພຸ້ນມັນຊິສະດວກສະບາຍກວ່າ? ແລະ ອີກຢ່າງໜຶ່ງ ດຽວນີ້ ສະຫະລັດອາເມລິກາກໍອອກໃບໜັງສືໃຫ້ແລ້ວວ່າ ຫ້າມໄປແຂວງບໍ່ແກ້ວ ເພາະວ່າມັນມີພວກຄ້າຢາບ້ານັ້ນ ແມ່ນບໍ່? ທະຫານລາວປະທະກັນກັບພວກວ້າແດງນັ້ນ ຊຶ່ງດຽວນີ້ມັນມີສາມກຸ່ມພຸ້ນໃດ໋ພີ່ນ້ອງ ສາມກຸ່ມ ກຸ່ມວ້າແດງ, ກຸ່ມທະຫານລາວ ແລະ ກຸ່ມຂອງຈ້າເຫວີຍ ດຽວນີ້ຢູ່ໃນແຜ່ນດິນລາວນັ້ນ ຊາຍແດນບໍ່ແກ້ວໄປຫາຜົ້ງສາລີພີ່ນ້ອງ ສອງແຂວງນີ້ ແລະ Embassy ຂອງອາເມລິກາ US Embassy ອີງວຽງຈັນຫັ້ນ ເພິ່ນກໍໄດ້ປະກາດອອກມາ ຫ້າມໄປ ຖ້າບໍ່ຈຳເປັນຢ່າໄປ ເພິ່ນບອກ ເພາະວ່າມັນບໍ່ປອດໄພ. ພີ່ນ້ອງ ຖ້າເຮົາຊິເຮັດຫຍັງ ຊິໄປຫຍັງ ເຮົາຕ້ອງເບິ່ງກົດໝາຍຢູ່ປະເທດນັ້ນມັນເປັນຈັ່ງໃດ ມັນເສລີບໍ່? ມັນມີກົດໝາຍປົກປ້ອງນັກທ່ອງທ່ຽວບໍ່? ຖ້າເຮົາໄປເດ້ ເຂົາບໍ່ໄດ້ວ່າເຮົາເປັນຄົນລາວເດ້ ເຂົາວ່າພວກຕ່າງຊາດ ຄົນຕ່າງປະເທດມາແຫຼະ. ແລ້ວອີກຢ່າງໜຶ່ງ ພາກລັດບອກໄດ໋ ບອກປະຊາຊົນລາວນະ ສັດຕູມາແລ້ວ ເພາະວ່າເຂົາຖືເຮົານີ້ເປັນສັດຕູພີ່ນ້ອງ. ເຮົາຄົນລາວຢູ່ນອກປະເທດນີ້ ເຂົາຖືວ່າເຮົາເປັນສັດຕູ ແລ້ວເຮົາຊິໄປເຮັດຫຍັງພີ່ນ້ອງ? ແມ່ນພວກຕາຍບໍ່ຫຼາບຫັ້ນຍັງໄປຢູ່ ອັນນັ້ນພວກຕາຍບໍ່ຫຼາບ ພວກບໍ່ຮູ້ກຳພືດຂອງຕົວເອງ. ເຮົາຕ້ອງຄິດເບິ່ງວ່າອັນໃດມັນຄວນຫຼີກລ່ຽງ ອັນໃດບໍ່ຄວນຫຼີກລ່ຽງ. ສິ່ງເຫຼົ່ານີ້ຖ້າມັນບໍ່ຈຳເປັນນະພີ່ນ້ອງ ຍຸຕິດີກວ່າ. ຂ້ານ້ອຍວ່າໄດ໋ ອັນນີ້ຄວາມຄິດຂອງຂ້ານ້ອຍເດີພີ່ນ້ອງເດີ. ຖ້າພີ່ນ້ອງຢາກໄປ ໂອ້ ຕາຍກະຢ່າມັນເທາະ ຊິໄປຕາຍຢູ່ໃນປະເທດລາວພຸ້ນແຫຼະ ກະຕາມໃຈພີ່ນ້ອງເອີຍ. ເພາະວ່າຊີວິດຂອງໃຜມັນເນາະ. ຂ້ານ້ອຍກະແບ່ງປັນຄວາມຄິດສ່ຳນີ້ລະພີ່ນ້ອງ. ຕໍ່ໄປນີ້ຂ້ານ້ອຍຢາກອ່ານຄຳກອນໃຫ້ພີ່ນ້ອງຟັງ ເພາະວ່າຄຳກອນນີ້ມັນກະຖືວ່າມັນເປັນຄະຕິເຕືອນໃຈພີ່ນ້ອງ ແລະ ທ່ານ ສົມຄິດ ສຸລິຍະສັກ ເພິ່ນກະໄດ້ຂຽນຫຼາຍກອນທີ່ຂ້ານ້ອຍໄດ້ນຳເອົາມາອ່ານເນາະ. ກອນນີ້ເພິ່ນກະວ່າ ໝາໃຈຄົນດີກວ່າຄົນໃຈໝາ ພີ່ນ້ອງ. ໂອ້ຍ ຈະແມ່ນຄັກເພິ່ນເວົ້າ. ຂໍອະນຸຍາດເດີ ທ່ານ ສົມຄິດ ສຸລິຍະສັກ ອ່ານກອນຂອງເພິ່ນ. ພີ່ນ້ອງຟັງເອົາເດີພີ່ນ້ອງເດີ. ເຖິງແມ່ນເປັນສັດລ້ຽງ ສາດຕ່ຳນາມໝາ ແຕ່ບໍ່ວ່າມີສິນທຳ ຢູ່ໃຈປະຈຳເລື້ອຍ. ບໍ່ເຄີຍຫາໂກງສໍ້ ຫຼອກລວງໂລບຫຼາຍ ໃຈຊື່ສັດຕໍ່ເຈົ້າ ຜອງເທົ່າຊີບວາຍ. ມີລູກໝາຫຼາຍແຫ່ກົ້ນ ກໍຫົນຮັກພຽມຖະໜອມ ບໍ່ຍອມຂາຍລູກກິນ ເພື່ອແລກເງິນມາໃຊ້. ຢູ່ຫ່າງໄກຢາບ້າ ກັນຊາ ຢາຝິ່ນ ການພະນັນບໍ່ຫຼິ້ນ ສຸລາເຫຼົ້າບໍ່ກິນ ເສບສົມພັນປີລະຄັ້ງ ບໍ່ເໝືອນດັ່ງບາງຄົນ ໝົກໝຸ່ນໃນກາມາ ບ່ວງສະເໜ່ຫາຫຼິ້ນ ໄຊອອກກິນໄກບ້ານ ເຮືອນຊານບໍ່ມີບໍ່ກ່ຽວ ຍິງຫຼາຍທ່ຽວເລາະຈ້າງ ຂາຍຕົວຂ້າງຫວ່າງຖະໜົນ. ດົນມາມີລູກນ້ອຍ ປ່ອຍຄົນອື່ນຫາບພາລະ ສ້າງບັນຫາໃຫ້ສັງຄົມ ໄລຍະຍາວຄາວເຍີ້ນ. ໝາບັງເອີນມາພໍ້ ເດັກດີບໍ່ມີແມ່ ໝາເລີຍແລລຳລ້ຽງ ຕາງໜ້າແມ່ຄົນ. ພີ່ນ້ອງເອີຍ ກອນນີ້ຂ້ານ້ອຍຊິແປຈັ່ງຊີ້ ພີ່ນ້ອງ ພີ່ນ້ອງວ່າຈັ່ງໃດ? ແມ່ນແຕ່ໝາຊື່ສາດຕ່ຳຊາມນາມໝາ ແຕ່ວ່າຍັງມີສິນໃນໃຈ ບໍ່ໄດ້ໂກງໃຜ ບໍ່ໄດ້ໄປສໍ້ໂກງຜູ້ໃດພີ່ນ້ອງ ບໍ່ໄດ້ໄປຕັດໄມ້ທຳລາຍປ່າຂອງຜູ້ໃດ ແລະກໍບໍ່ໄດ້ໄປຫຼອກໄປໂລບ ອັນນາ ຂອງໃຜ ທັງໆທີ່ວ່າເງິນຄຳບໍ່ໄດ້ໄປຊອກຫາມາໃຊ້ ບໍ່ໄດ້ຮອດໃກ້ຢາບ້າ ຢາອີບໍ່ໄດ້ວ່າ ບໍ່ໄດ້ຫຍຸ້ງບໍ່ໄດ້ກ່ຽວແມ້ແຕ່ເຫຼົ້າ ແມ່ນຫຍັງກໍບໍ່ໄດ້ຫຍຸ້ງ ຢາສູບກໍບໍ່ເອົາ ພີ່ນ້ອງ ແມ້ແຕ່ນາມໝາກໍຍັງມີສັກສີກວ່າຄົນບາງຄົນ ພີ່ນ້ອງ. ແມ່ນໃຜພີ່ນ້ອງວ່າ? ຄະນະວ່າພວກພັກລັດເດ້ ພັກລັດນີ້ເຮັດເບິດທຸກຢ່າງແມ່ນບໍ່ພີ່ນ້ອງ? ຕັດໄມ້ທຳລາຍປ່າກໍແມ່ນພັກລັດ, ຂາຍຊັບສົມບັດຂອງຊາດກໍແມ່ນພັກລັດ, ສໍ້ໂກງປະຊາຊົນ ແລະ ຜູ້ທີ່ດ້ອຍກວ່າກໍແມ່ນພັກລັດ. ຜູ້ຂາຍຢາບ້າກໍແມ່ນພັກລັດ, ຜູ້ຜະລິດຢາບ້າກໍແມ່ນພັກລັດ. ພີ່ນ້ອງ ເອົາມັນໄປມັນມາ ມັນກ່ຽວກັນຢູ່ບໍ່ນີ້ ຕອນນີ້ນະ. ເອົາໄປເອົາມາບໍ່ມີດີຫຍັງຈັກຢ່າງເນາະ ພີ່ນ້ອງເນາະ. ບາດນີ້ຂ້ານ້ອຍຊິມາອ່ານກ່ອນນີ້ ບາດນີ້ ລາວຕາດຳ ພີ່ນ້ອງ. ທ່ານສົມຄິດ ສຸລິຍະສັກ ຄືເກົ່າ ພີ່ນ້ອງ, ກໍຂໍອະນຸຍາດນຳເພິ່ນເດີ. ຄົນລາວຕາດຳບໍ່ແມ່ນຕາຂາວ ເໝືອນດັ່ງເຂົາເວົ້າກ່າວຂານນິນທາ. ລາວເຮົາເປັນຄົນສູ້ຊົນຕັ້ງໜ້າ ອາໄສເພິ່ງພາຂາແຂ້ງຕົວເອງ. ຄົນລາວຕາດຳບໍ່ແມ່ນຕາຂາວ ບໍ່ໄດ້ສາມຫາວກ່າວອ້າງຄວາມເກັ່ງ, ບໍ່ໄດ້ອວດໂອ້ໂມ້ເໝືອນນັກເລງ. ຄົນລາວເຮົາເກັ່ງ ບໍ່ກົວເກງໃຜ, ເລືອດລາວຍັງມີສີແດງຂອງລາວ. ເຖິງຢູ່ແດນດ້າວຕ່າງຖິ່ນດິນໃດ, ຈະຢູ່ເມືອງນອກ ຫຼື ຢູ່ເມືອງໃນ, ລາວຍັງມີໃຈໃຝ່ຮັກສາມັກຄີ. ຍາມເມົາບໍ່ຄ້າ, ຍາມບ້າບໍ່ໄໝ, ຮູ້ຈັກອະໄພເພື່ອນມິດໄມຕີ, ມີຄວາມກະລຸນາເມດຕາປານີ. ຄົນລາວເຮົາມີສັກສີສູງສົ່ງ ພີ່ນ້ອງ. ເມື່ອພີ່ນ້ອງລາວຢູ່ໃນປະເທດກໍມີສັກສີສູງສົ່ງໄດ້ໃດ໋, ຮັກເຊື້ອແພງຊາດລາວໄດ້ໃດ໋ ພີ່ນ້ອງ. ພີ່ນ້ອງລາວຢູ່ນອກປະເທດກໍເຊັ່ນດຽວກັນ ພີ່ນ້ອງ, ໃຫ້ຕາດຳຫຼາຍໆເດ້, ຮັກຄົນລາວດ້ວຍກັນ. ໃນເມື່ອວ່າຄົນລາວເຮົາມີຕາດຳຫຼາຍນີ້ ມັນດີເດ້ພີ່ນ້ອງ. ເພາະຍາຍເບັນອະທິບາຍ, ຂ້ານ້ອຍກໍຫາກໍເຂົ້າໃຈນຳຍາຍເບັນ, ເພາະຍາຍເບັນມັກເວົ້າວ່າ ລາວຕາຂາວ. ແມ່ນ, ລາວຕາຂາວກໍມີຫຼາຍ. ເປັນຫຍັງວ່າລາວຕາຂາວ? ລາວອະທິບາຍ, ລາວຕາຂາວເພາະວ່າພວກລາວທີ່ໂລເລ ຮັກຊາດອື່ນແບບຈີນ. ຮັກແບບໃດ? ຮັກປ່ອຍໃຫ້ຈີນຫັ້ນມາເອົາຊັບສົມບັດຂອງຊາດລາວແກ່ໄປປະເທດເຂົາພຸ້ນ. ຈີນມາຕັ້ງເຂື່ອນເປັນຮ້ອຍເຂື່ອນຢູ່ໃນປະເທດລາວ ແລ້ວໃຫ້ພັກລັດນັ້ນຕິດໜີ້ຢືມສິນ, ດຽວນີ້ຟ້ອງກັນຂຶ້ນສານ. ພີ່ນ້ອງ ເຫັນບໍ່? ພັກລັດບອກວ່າໃຫ້ຮັກຄົນຈີນຫັ້ນແບບອ້າຍນ້ອງຈີນ. ອ້າຍນ້ອງເພິ່ນຟ້ອງດຽວນີ້ນະ ພີ່ນ້ອງ ຄັກບໍ່? ອ້າຍນ້ອງຈີນຟ້ອງພັກລັດ ຄືງຽບເລີຍບັດນີ້. ຄືງຽບເລີຍ. ຕໍ່ມາພັດມອບສິດໃຫ້ຈີນມາຄົ້ນຄວ້າບໍ່ແຮ່ອີກຢູ່ໃນປະເທດລາວ 400 ກວ່າໂຄງການ ພີ່ນ້ອງ. ອັນນັ້ນບໍ່ແມ່ນໃຊ້ໜີ້ເຂົາວ່າຫັ້ນ 555 ລ້ານໂດລາສະຫະລັດຫັ້ນ. ອັນນັ້ນມີແຕ່ຂີ້ດອກຊື່ໆໃດ໋ ພີ່ນ້ອງ. ເພາະສະນັ້ນ ພີ່ນ້ອງລາວຢູ່ໃນປະເທດຫັ້ນຕ້ອງຕາດຳຂຶ້ນຫຼາຍໆ, ບໍ່ໃຫ້ມີຕາຂາວເດ້. ຄັນຕາຂາວແລ້ວແມ່ນລໍແຕ່ມື້ຕາຍເດ້ພີ່ນ້ອງ. ຕ້ອງມີຕາດຳຂຶ້ນມາຫຼາຍໆ. ແລະ ພີ່ນ້ອງລາວຢູ່ນອກປະເທດກໍເຊັ່ນດຽວກັນເດ້ພີ່ນ້ອງ. ຕ້ອງຕາດຳຫຼາຍໆ ເພາະວ່າເພື່ອຊິມີຈິດໃຈຮັກເຊື້ອແພງຊາດລາວ ແລະ ເວົ້າເລື່ອງລາວນີ້ຂຶ້ນມາຕ່າງໆນານານີ້. ອັນໃດບໍ່ດີນຳມາສະເໜີກັນ ມາເບິ່ງດູ ມັນແກ້ໄຂໄດ້ບໍ່ ມັນແກ້ໄຂຢູ່ບ່ອນໃດ ຖືກຈຸດບໍ່ ຊ່ອຍກັນວິພາກວິຈານອັນໃດທີ່ບໍ່ດີຂອງພັກລັດທີ່ເຮັດຂຶ້ນມາ ບໍ່ດີຕໍ່ຊາດບ້ານເມືອງ ແລະ ບໍ່ດີຕໍ່ປະຊາຊົນລາວຢູ່ໃນປະເທດນັ້ນ ແລະ ພີ່ນ້ອງລາວຢູ່ນອກປະເທດພີ້ເຊັ່ນດຽວກັນ ວ່າຢ່າສູ້ຕາຂາວເດ້ ນັ່ງລໍຖ້າແຕ່ມື້ຕາຍນັ້ນ. ຄິດວ່າຕົວເອງຢູ່ປະເທດທີ່ມີຄວາມສຸກສົມຫວັງໝົດແລ້ວ, ລູກຫຼານຢູ່ດີມີສຸກໝົດແລ້ວ ແລະ ລືມຊາດບ້ານເມືອງ ປະເທດທີ່ເຮົາເຄີຍເກີດຢູ່ອາໄສນັ້ນ. ເຮົາຕ້ອງຊ່ວຍເຫຼືອເດ້ພີ່ນ້ອງ, ຊ່ວຍເຫຼືອກັນ. ເພາະວ່າຄືຍາຍເບັນເວົ້າມາເລື້ອຍໆວ່າ ອ້າຍຮູ້ສອງນ້ອງຮູ້ໜຶ່ງ, ເຮົາອອກມາແລກປ່ຽນຄວາມຄິດຄວາມເຫັນກັນພີ່ນ້ອງ. ເພາະສະນັ້ນ ຂ້ານ້ອຍກໍຮູ້ສ່ຳປັນຍາ ຂ້ານ້ອຍກໍສ່ຳຂີ້ເລັບນີ້ແຫຼະເນາະພີ່ນ້ອງເນາະ, ແຕ່ວ່າຂ້ານ້ອຍກໍຢາກເອົາມາແບ່ງປັນ ເພື່ອໃຫ້ພີ່ນ້ອງໄດ້ເຂົ້າໃຈວ່າ ທັງໆທີ່ຂ້ານ້ອຍນີ້ນະ ມີປັນຍາທໍ່ຂີ້ເລັບ ຂ້ານ້ອຍກໍອອກມາເວົ້າ ເພື່ອໃຫ້ພີ່ນ້ອງຜູ້ມີຄວາມຮູ້ການສຶກສາສູງໆ ຜູ້ທີ່ມີສະຕິປັນຍາຫຼາຍໆຫັ້ນນະ ອອກມາເວົ້າມາວ່າຊ່ອຍກັນພີ່ນ້ອງ. ເພາະວ່າມັນຈະດີເພື່ອຊາດບ້ານເມືອງ ແລະ ມັນຈະດີຕໍ່ປະຊາຊົນລາວຢູ່ໃນປະເທດລາວ ແລະ ຢູ່ນອກປະເທດທົ່ວໂລກ, ໂດຍສະເພາະແມ່ນລູກຫຼານລາວເຮົາທີ່ໄປອາໄສໄພເພິ່ງປະເທດໄທປັດຈຸບັນນີ້ນະ, ລູກຫຼານລາວເຮົາຕ້ອງການກຳລັງໃຈຫຼາຍ. ລູກຫຼານລາວເຮົາໄປເຮັດວຽກຢູ່ປະເທດເພິ່ນເມືອງທ່ານ ອາໄສໄພເພິ່ງເພິ່ນແລ້ວຍັງບໍ່ແລ້ວ, ຍັງໄປເຮັດວຽກເຮັດການ ເພື່ອເກັບຫອມລອມລິບ ຊິສົ່ງເງິນສົ່ງຄຳໃຫ້ພໍ່ແມ່ ແລະ ຄອບຄົວຢູ່ໃນປະເທດພຸ້ນ. ພີ່ນ້ອງ, ນ້ອງນຸ່ງລູກຫຼານລາວໄດ້ອອກມາຂໍຮ້ອງໃຫ້ພັກລັດຫັ້ນຕອບຄຳຖາມ, ຍັງບໍ່ເຄີຍໄດ້ຍິນຈັກຄຳ. ລູກຫຼານລາວຖາມວ່າ ລູກຫຼານລາວຫັ້ນຊິໄດ້ອອກມາເຮັດວຽກຢູ່ປະເທດໄທພຽງອີກດົນປານໃດ? ແລ້ວມື້ໃດປະເທດລາວຈຶ່ງຊິມີວຽກໃຫ້ລູກຫຼານລາວໄດ້ເຮັດໄດ້ທຳກັນ? ຈັ່ງຊິບໍ່ໄດ້ເຮັດພາສປອດອອກມາ ແລ້ວໄປຂໍໜັງສືຜ່ານແດນ ໄປເຮັດ MOU ແລ້ວກໍຍັງໄດ້ເສຍ 1,500 ບາດອີກແຕ່ລະເທື່ອອອກໄປ. ລູກຫຼານລາວຕ້ອງການຄວາມຢູ່ເຢັນເປັນສຸກ ປານໃດຊິມີໂຕນັ້ນ? ບໍ່ແມ່ນຊິມາແຕ່ປະກາດສ້າງພາບນີ້ໃດ ວ່ານະຄອນປາກເຊພ້ອມຫ້າເມືອງແຂວງຈຳປາສັກນີ້ພົ້ນທຸກແລ້ວນີ້ນະ. ອັນນີ້ບໍ່ໄດ້ມີຄວາມຈິງໃດພີ່ນ້ອງ. ຊຶ່ງລູກຫຼານລາວຢູ່ໃນປະເທດ ແລະ ຢູ່ນອກປະເທດຫັ້ນນະ ເປັນທຸກເປັນຍາກ ແລະ ລູກຫຼານລາວຕ້ອງການຄວາມເຂົ້າໃຈ ເພື່ອຊິວາງແຜນຊີວິດຂອງຕົວເອງກໍຍັງບໍ່ໄດ້. ເພິ່ງພາອາໄສພາກລັດແມ່ນບໍ່ມີ ບໍ່ໄດ້ເດ້ພີ່ນ້ອງ. ລູກຫຼານລາວເຮົາດຽວນີ້ຕົກທຸກໄດ້ຍາກ ຍ້ອນການນຳພາທີ່ລົ້ມເຫຼວ, ການນຳພາທີ່ບໍ່ມີຈັນຍາບັນ, ບໍ່ມີກົດໝາຍປົກປ້ອງຄຸ້ມຄອງປະເທດຊາດບ້ານເມືອງ ແລະ ພາກລັດບໍ່ໄດ້ມີກົດໝາຍປົກປ້ອງຄຸ້ມຄອງປະຊາຊົນລາວຢູ່ໃນປະເທດ. ລູກຫຼານລາວເຮົາຈຶ່ງຕະກຽກຕະກາຍອອກຈາກປະເທດລາວ ແລ້ວໄປສ່ຽງຊີວິດຢູ່ປະເທດເພິ່ນເມືອງທ່ານ. ທຸກກໍຕ້ອງໄດ້ອົດ, ເມື່ອຍກໍຕ້ອງໄດ້ອົດ, ຕ້ອງໃຫ້ກຳລັງໃຈຕົວເອງ, ລູກຫຼານລາວ. ໃຫ້ກຳລັງໃຈຕົວເອງ, ຮັກຕົວເອງຫຼາຍໆ, ບໍ່ຕ້ອງໄປຟັງຄວາມຄົນ, ບໍ່ຕ້ອງໄປເຊື່ອຄົນງ່າຍ, ຕ້ອງໄວ້ໃຈຕົວເອງໃຫ້ຫຼາຍທີ່ສຸດ ແລະ ຢູ່ກັບຄວາມເປັນຈິງ. ໃນເມື່ອພາກລັດເຂົາສ້າງພາບໝົດທຸກສິ່ງທຸກຢ່າງເພື່ອຕົວະຍົວະຫຼອກລວງຕົ້ມຕຸນປະຊາຊົນລາວ, ລູກຫຼານລາວຕ້ອງເຂັ້ມແຂງ, ມີຈິດໃຈໃຝ່ຮັກຕົວເອງ ແລະ ຮັກຄວາມເປັນທຳ, ຢູ່ໃນຄຸນງາມຄວາມດີ, ຢູ່ກັບຄວາມຈິງ. ຢ່າສູ່ເຊື່ອໃຈທາງ, ຢ່າວາງໃຈຄົນ, ມັນຊິຈົນໃຈໂຕ. ມັນຊິດີແບບໃດກໍຕາມ, ຕ້ອງຄິດພິຈາລະນາເບິ່ງຄັກໆ, ທົບທວນເບິ່ງສາກ່ອນ, ກ່ອນຊິຕອບຄົນໄປ. ລູກຫຼານລາວຖືກຫຼອກລວງກໍມີ. ເພາະສະນັ້ນ, ລູກຫຼານລາວຕ້ອງຮັກຕົວເອງຫຼາຍໆ ແລະ ຕ້ອງດູແລຕົວເອງໃຫ້ຫຼຸດພົ້ນອອກຈາກປາກສົບ ປາກແຫ້ງ ປາກກາ. ເພາະວ່າກ່ອນຊິອອກຈາກປະເທດລາວກໍປາກແຫ້ງປາກກາ ຢູ່ໃນດ່ານນັ້ນ ແມ່ນເກັບເອົາໄປແລ້ວ. ຍັງຊິຂ້າມຈາກດ່ານຈົນຊິຮອດບ່ອນຈຸດມຸ່ງໝາຍ ປາຍທາງບ່ອນຊິໄປເຮັດວຽກງານທຳ. ເພາະສະນັ້ນ ລູກຫຼານລາວຕ້ອງຮັກຕົວເອງຫຼາຍໆ, ຕ້ອງດູແລຕົວເອງໃຫ້ຫຼຸດພົ້ນອອກຈາກປາກແຫ້ງປາກການັ້ນ. ແຫ້ງກາມັນຊິສວບເອົາ, ມັນສວບເອົາໄປເພື່ອ 1,500. ຄັນວ່າເປັນທຸກເປັນຍາກມາ, ພວກຂີ້ທູດຢູ່ໃນກຸງເທບບໍ ຫຼືວ່າຢູ່ໃນໜອງຄາຍ ເຂົາກໍບໍ່ໄດ້ເບິ່ງດູແລປະຊາຊົນລາວ. ທຸກສິ່ງທຸກຢ່າງ ລູກຫຼານລາວຕ້ອງເປັນທີ່ເພິ່ງຂອງຕົນ, ເພາະວ່າຢູ່ໃນປະເທດລາວນັ້ນມີແຕ່ໂຈນຄອງເມືອງ, ບໍ່ໄດ້ມີລັດຖະບານດູແລປະຊາຊົນ ຫຼືວ່າຮັບໃຊ້ປະຊາຊົນລາວ. ເພາະສະນັ້ນ ຂໍຝາກຄວາມຮັກຄວາມແພງ, ຄວາມຫ່ວງໃຍໄປຫາລູກຫຼານລາວຢູ່ໃນປະເທດໄທ ແລະ ຢູ່ປະເທດອ້ອມຂ້າງ ທີ່ໄປເຮັດວຽກງານທຳຢູ່ປະເທດເພື່ອນເມືອງທ່ານ, ກໍຂໍໃຫ້ຮັກກັນແພງກັນ, ມີຫຍັງກໍຊ່ວຍເຫຼືອກັນ, ໃຫ້ມີຄວາມຈິງໃຈຕໍ່ກັນ, ເພາະວ່າພັກລັດນັ້ນ ເຂົາບໍ່ໄດ້ມີຄວາມຈິງໃຈຕໍ່ປະຊາຊົນລາວຢູ່ໃນປະເທດ ແລະ ຢູ່ນອກປະເທດທົ່ວໂລກນີ້ ເຂົາບໍ່ໄດ້ມີຄວາມຈິງໃຈ. ເພາະສະນັ້ນ ລາວຕ້ອງຮັກລາວ, ຊ່ວຍເຫຼືອລາວ. ຄົນລາວເທົ່ານັ້ນຊິຮັກກັນແພງກັນ. ຊິໃຫ້ຫວຽດນາມມາຮັກຄົນລາວ ເຂົາກໍບໍ່ຮັກເດ້. ຊິໃຫ້ຄົນຈີນມາຮັກຄົນລາວ ເຂົາກໍບໍ່ຮັກ. ເຮົາເຫັນຢູ່ແລ້ວເດ້ ເຂົາໄລ່ຂ້າໄລ່ຟັນຢູ່. ເຂົາເອົາປືນໄລ່ຍິງພຸ້ນ ຄົນຈີນນະ ໄລ່ຍິງຄົນລາວ. ເຂົາບໍ່ໄດ້ຮັກຄົນລາວເດີ ລູກຫຼານເອີຍ. ເພາະສະນັ້ນ ຢາກໃຫ້ລູກຫຼານລາວມີຈິດໃຈໃຝ່ຫາແຕ່ຄຸນງາມຄວາມດີ, ຊິໄປໃສມາໃສ ຕ້ອງໄວ້ເຖິງຄຸນສິນຄຸນທຳ, ເພິ່ນປົກປ້ອງນຳຮັກສາໃຫ້ໄປຮອດຕະຫຼອດຝັ່ງ ຈຸດມຸ່ງໝາຍທີ່ເຮົາຢາກໄປ, ເຮົາຢາກເຮັດ, ເພິ່ນກໍຈະຊ່ວຍເຮົາຕະຫຼອດເວລາ, ເພາະວ່າເຮົາເປັນຄົນດີ ແລະ ເຮົາກໍມີສະຕິຕະຫຼອດເວລາ. ເຮົາມີສະຕິຕະຫຼອດເວລາ, ບໍ່ເຊື່ອຄົນງ່າຍ. ເຮົາມີຈິດໃຈຮັກຄວາມເປັນທຳ, ໄປໃສມາໃສເພິ່ນກໍປົກປ້ອງເຮົາ, ແຕ່ເຮົາຢ່າເສຍໂງ່ໃຫ້ຄົນປາກຫວານເດັດຂາດ. ເພາະວ່າຄົນຜູ້ໃດປາກຫວານໆເຂົ້າມາຫາເຮົານີ້, ເຮົາຕ້ອງບອກເຮົາເອງ, ສາຍຕາເຮົາຈ້ອງໂລດ, ສັດຕູມາແລ້ວ, ຫາທາງປົບ, ຫາທາງໜີ. ເພາະວ່າຄົນດີໆແທ້ຫວັງດີຕໍ່ເຮົານັ້ນບໍ່ມີໃຜນອກຈາກເຮົາເອງ. ເຂົາຊິມາຄ້າຂາຍຫຍັງ ຫຼືວ່າມາໃຫ້ວ່າອັນນີ້ຂອງຟຣີ ຂອງອັນນັ້ນ ຂອງອັນນ່າ ທົດລອງບໍ ອັນນັ້ນນີ້ ບໍ່ເອົາ. ເພາະວ່າຂອງຟຣີນັ້ນແຫຼະຊິນຳພາເຮົາໃຫ້ໄປຈົກເງິນໃບໃຫຍ່. ຖ້າເຂົາບອກວ່າຂອງຟຣີ ຫຼືວ່າຂອງແຖມ ຂອງນັ້ນຂອງນີ້ ບໍ່ເອົາໂລດ. ເພາະວ່າບໍ່ມີຫຍັງຟຣີໃນໂລກນີ້. ລູກຫຼານລາວບາງຄົນເວົ້າໃຫ້ຟັງວ່າ ຕົກເປັນເຫຍື່ອຂອງເຂົາເຈົ້າ, ເຂົາເຈົ້າບອກໃຫ້ໂອນໄປ ອັນນ່າ 20 ບາດ ແລ້ວເຂົາຊິໂອນມາໃຫ້ຄືນ 1000 ບາດ. 20 ບາດກໍຢ່າ, ເງິນເຮົາຫາຍາກ. ເຮົາຮັກ, ເຮົາຖະໜອມໄວ້ເງິນນະ. ມີເທົ່າໃດກໍເກັບຫອມລອມລິບໄວ້. ຊື້ເຂົ້າໃສ່ປາກໃສ່ທ້ອງເຮົານີ້ຍັງຊິດີກວ່າ, ມີຄຸນຄ່າກວ່າ. ເພາະສະນັ້ນ ຢ່າເຊື່ອໃຈທາງ, ຢ່າວາງໃຈຄົນ, ໝັ້ນຈົນໃຈໂຕ. ໃຫ້ລູກຫຼານຮັກແພງໂຕເອງ, ຮັກ ແລະ ຫ່ວງອະນາຄົດຂອງໂຕເອງໃຫ້ດີທີ່ສຸດ. ຢ່າສູ່ເອົາເວລາໄປຫາໝູ່ຫາຄູ່ເປົ່າປະໂຫຍດ. ເຮົາສະແຫວງຫາຮຽນຮູ້ທຸກສິ່ງທຸກຢ່າງຢູ່ໃນ Google ນັ້ນ ແລະ ເຮົາເບິ່ງເອົາຄົນດີມາເປັນແບບຢ່າງຂອງເຮົາ. ຢ່າສູ່ໃຝ່ຝັນວ່າຄວາມງາມຄວາມສວຍຊິອັນນັ້ນພາເຮົາເລີດເລີເພີເຟັກ, ບໍ່ມີດອກ. ທຸກສິ່ງທຸກຢ່າງມັນເປັນພາບລວງຕາ. ຄວາມງາມມັນຕ້ອງງາມມາຈາກພາຍໃນ, ບໍ່ແມ່ນງາມຈາກພາຍນອກ. ລູກຫຼານລາວບາງຄົນວ່າ ນ້າສາວ ເຮົາຊິໂຮມເງິນໄປແປງດັງ ເຮົາຊິໂຮມເງິນໄປອັນນັ້ນອັນນີ້ ບໍ່ຈຳເປັນຊິໄປເຮັດດອກ. ໄສຍະກຳຫັ້ນນະ ມັນໄປມີໃຫ້ໄວ້ພວກດາລາ ນັກສະແດງພຸ້ນ. ຄົນເຮົາທຳມະດາສາມັນນີ້ ເຮົາຕ້ອງຢູ່ຕາມຄວາມເປັນຈິງຂອງເຮົາ. ຖ້າເຮົາຢູ່ກັບທຳມະຊາດຂອງເຮົາແລ້ວ ໜຶ່ງ ເຮົາມີສັກສີຂອງຄວາມເປັນຄົນ. ທຸກສິ່ງທຸກຢ່າງນີ້ທີ່ເຫັນຢູ່ໜ້າຢູ່ຕາເຮົານີ້ ແມ່ນຂອງຈິງທັງນັ້ນ. ເຮົາບໍ່ຫຼອກລວງເຮົາເອງ. ສອງມາ ເຮົາບໍ່ໄດ້ຢຽບຢຳພໍ່ແມ່ເຮົາ. ພໍ່ແມ່ເຮົາສ້າງເຮົາມາແບບນີ້ ເຮົາຕ້ອງເປັນຈັ່ງຊີ້. ອັນນີ້ຄືຄວາມໃຫ້ກຽດພໍ່ແມ່ເຮົາ. ສາມມາ ຖ້າເຮົາເຄີຍໄປເຮັດເທື່ອໜຶ່ງ ມັນຕ້ອງມີເທື່ອທີສອງ ມັນຕ້ອງເຮັດນັ້ນເຮັດນີ້ເຮັດນີ້. ອັນນັ້ນ ໜຶ່ງ ເສຍຊັບ, ຊັບກໍຄືເງິນທີ່ຫາມາຍາກ ຫາມາໄດ້ນັ້ນ ມັນກໍສູນຫາຍໄປ ແລະ ຕົວເອງກໍເຈັບເປັນອີກ ອຸດອີກ. ຖ້າວ່າສົມມຸດວ່າດັງເນົ່າດັງເພເດ ຊິຫາເງິນມາໃສມາປົວອີກບາດນີ້? ເຮົາຕ້ອງຄິດລ່ວງໜ້າສະເໝີວ່າ ເຮົາໃນເມື່ອເຮົາທຸກຈົນຢູ່ຈັ່ງຊີ້ ເຮົາຢ່າສູ່ຫາເລື່ອງມາໃສ່ໂຕ. ເພາະວ່າເຮົາຕ້ອງຄິດເບິ່ງໃສ່ສະພາບວ່າຫົວອົກຂອງພໍ່ແມ່ເປັນຈັ່ງໃດ, ຄອບຄົວເດ, ຫົວອົກຂອງເຮົານີ້ເດ, ເຮົາຊິຢູ່ແບບໃດ? ອະນາຄົດຂອງເຮົາເດ? ທຸກສິ່ງທຸກຢ່າງມັນມີຄວາມປະເມີນຄຸນຄ່າລາຄາ. ຖ້າເຮົາສ້າງຄຸນຄ່າລາຄາໃຫ້ເຮົານີ້ມີແຕ່ຄວາມດີ ແລະ ຄຸນຄ່າລາຄາຂອງເຮົາ ມັນຈະເຮັດໃຫ້ເຮົານີ້ມີຄວາມໝັ້ນໃຈ. ເຮົາບໍ່ງາມກະຢ່າ, ທາງນອກນີ້ນະ, ກາຍພາຍນອກນີ້ ມັນຂອງທຳມະຊາດ, ແຕ່ວ່າພາຍໃນຈິດໃຈຂອງເຮົານີ້ໃຫ້ມັນເລີດ, ໃຫ້ມັນດີເລີດໂລດ, ເຕັມ 100 ເກີນ 100 ແຮ່ງດີ. ບໍ່ໃຫ້ມີອັນຄຳເສແສ້ງແກ້ງທຳ, ໃຫ້ມີແຕ່ຄວາມຈິງໃຈ. ຄຸນງາມຄວາມດີຂອງຈິດໃຈທີ່ເຮົາມີນັ້ນ ມັນຈະເປັ່ງປະກາຍອອກມາງາມເຖິງພາຍນອກ. ອັນນັ້ນຄືງາມທຳມະຊາດ. ງາມທຳມະຊາດນີ້ ມັນຈະຢູ່ຕະຫຼອດການ. ແຕ່ວ່າຖ້າງາມແບບໄສຍະກຳນັ້ນ ມັນໄປຕາມອາຍຸສັງຂານ. ເວລາເຮົາແກ່ໄປແກ່ໄປ ເນື້ອຫ່ຽວໜັງຍານ ທຸກສິ່ງທຸກຢ່າງມັນບໍ່ໄດ້ຢູ່ເກົ່າ. ຢາກໃຫ້ນ້ອງນຸ່ງລູກຫຼານລາວຫັ້ນນະ ຮູ້ຈັກແຍກແຍະ, ຮູ້ເບິ່ງໂຕເອງ ແລະ ຮູ້ເບິ່ງເພິ່ນ, ບໍ່ໃຫ້ປຽບທຽບເຮົາເອງນີ້ໄປໃສ່ຜູ້ອື່ນ. ເຮົາປຽບທຽບເຮົາເອງນີ້ ໃສ່ເຮົາເອງນີ້ ວ່າປີກາຍນີ້ເຮົາເປັນຈັ່ງໃດ, ຄວາມຮູ້ສຶກຂອງເຮົາເປັນຈັ່ງໃດ, ປີນີ້ເຮົາດີຂຶ້ນບໍ່? ເຮົາຕ້ອງພັດທະນາເຮົາເອງນີ້ ທຽບໃສ່ກັບປີກາຍນີ້ ຫຼືວ່າ 10 ປີຜ່ານມາ, 5 ປີຜ່ານມາ, 2 ປີຜ່ານມາ, ຈັ່ງຊີ້ມັນຈຶ່ງມີຜົນປະໂຫຍດແກ່ເຮົາເອງ. ຖ້າເຮົາໄປທຽບກັບຜູ້ອື່ນນັ້ນບໍ່ຈົບຈັກເທື່ອ, ເພາະວ່າຄົນທັງໂລກນີ້ມັນ 8,000 ກວ່າລ້ານບໍ? ອັນນະ ບໍ່ແມ່ນ 8,000, 80,000 ກວ່າລ້ານບໍ? ບໍ່ຈື່ນຳເບີແລ້ວ, ແຕ່ວ່າມັນຄົນຫຼາຍ ແລ້ວເຮົາຊິໄປທຽບກັບຜູ້ອື່ນນີ້ ບໍ່ຕ້ອງທຽບ, ເພາະວ່າເຮົາບໍ່ມີມືທັນ. ເຮົາຕ້ອງປຽບທຽບກັບເຮົາເອງນີ້ ວ່າຜ່ານມານີ້ເຮົາເຮັດຫຍັງແດ່, ດຽວນີ້ເຮົາເຮັດຫຍັງແດ່ ແລະ ຕໍ່ໄປເດ ເຮົາມີອັນນະແຜນບໍ່ວ່າພັດທະນາອີກ 2 ປີເຮົາຊິຢູ່ຈຸດນີ້, 2 ປີເຮົາຊິຢູ່ຈຸດນີ້. ເຮົາຕ້ອງວາງແຜນຂອງເຮົາເອງ ແລະ ບໍ່ຕ້ອງຈຳເປັນບອກຜູ້ອື່ນ, ບອກແຕ່ເຮົາເອງນີ້. ບໍ່ຕ້ອງເວົ້າຄວາມດ້ອຍຂອງເຮົາເອງນີ້ໃຫ້ຜູ້ອື່ນຟັງ. ຖ້າຜູ້ອື່ນເຂົາຟັງຄວາມດ້ອຍເຮົາແລ້ວ ເຂົາຊິເອົາມາຍ້ອນເປັນໜາມແທງເຮົາເອງ. ແລ້ວເຮົາຕ້ອງຮັກເຮົາເອງ, ໃຫ້ກຽດເຮົາເອງ. ໃຜເວົ້າຫຍັງກະຢ່າ, ຄັນສົບຄັນປາກກໍບໍ່ຕ້ອງເວົ້າ. ເຮົາກັດແຂ້ວໄວ້, ຍິ້ມ, ກັດແຂ້ວຍິ້ມ, ບໍ່ຕ້ອງເວົ້າ, ບໍ່ຕ້ອງອື້ນໍຫໍ່ໝົກນຳຜູ້ອື່ນ, ບໍ່ກ່າວຄຳເວົ້າຈານິນທາ. ຖ້າອັນໃດບໍ່ແມ່ນຜົນປະໂຫຍດແກ່ເຮົາເອງ ແລະ ຜູ້ອື່ນ, ບໍ່ຕ້ອງເວົ້າ. ເວົ້າແຕ່ສິ່ງດີໆທີ່ມີມຸງຄຸນຕໍ່ເຮົາເອງ ແລະ ຜູ້ອື່ນ. ຖ້າເຮົາເວົ້າເທື່ອນີ້ເທື່ອໜ້າ, ມັນກໍຈະເຄີຍຊິນເຄີຍໄປເອງ. ເພາະວ່າເຮົາເກີດມາແລ້ວເຮົາສ້າງແຕ່ຄຸນງາມຄວາມດີ. ອັນໃດບໍ່ດີ ຂີ້ເຫຍື້ອໃບຕອງເຮົາບໍ່ຕ້ອງເອົາມາເຂົ້າມາໃນສະໝອງເຮົາ. ຂີ້ເຫຍື້ອໃບຕອງລະແມ່ນປ່ອຍຖິ້ມ ເຮົາບໍ່ເວົ້າ. ອັນໃດດີໆ ເຮົາເວົ້າ ເພາະວ່າເຮົາຊິໄປປ້ອນສະໝອງເຮົາ. ສົມມຸດວ່າສະໝອງເຮົານີ້ ນ້ຳໃສໆ ຈັ່ງຊີ້ນີ້ ແລະ ຖ້າຜູ້ອື່ນເອົາສີມາ ຄືວ່າຄຳນິນທານີ້ ຜູ້ອື່ນນິນທາຜູ້ອື່ນໃຫ້ຟັງ ອັນນັ້ນຄືສີແລ້ວເດ້. ເຮົາບໍ່ຕ້ອງເອົາສີມາປົນໃສ່ສະໝອງເຮົາ ບໍ່ຕ້ອງປົນນ້ຳເຮົາ. ຖ້າເຮົາຟັງບໍ່ໄດ້ ເຮົາຕ້ອງຫາທາງໜີ. ເຮົາບໍ່ຈຳເປັນນັ່ງຢູ່ຫັ້ນວິນິນທາຜູ້ອື່ນ. ຂໍອະໄພພີ່ນ້ອງ. ນອກຈາກວ່າເຮົາບໍ່ນິນທາຜູ້ອື່ນແລ້ວ ເພາະວ່າຖ້າເຮົາອອກຈາກລຸ່ມ ຖ້າເຮົາຈາກບ່ອນນັ້ນນະ ຜູ້ອື່ນກໍຊິນິນທາເຮົາຕໍ່. ເພາະສະນັ້ນ ຕັດໄຟທວນລົມ ເພິ່ນວ່າ ຕັດໄຟທວນລົມ ເຮົາບໍ່ກໍ່ ບໍ່ເລີ່ມ. ທຸກສິ່ງທຸກຢ່າງມັນຈະມີແຕ່ຄວາມດີປາກົດກາຍ. ນ້ຳເຮົາກໍຈະໃສຕະຫຼອດເວລາ ກໍຄືສະໝອງຂອງເຮົາ ບໍ່ມີຂີ້ເຫຍື້ອໃບຕອງ ມີແຕ່ມັນສະໝອງລ້ວນໆ. ເພາະວ່າຖ້າວ່າມີເຫດຫຍັງເກີດຂຶ້ນ ເຮົາຊິມີສະໝອງ ມີສະຕິຂອງຄວາມເປັນຄົນ ເພື່ອຈະໄດ້ຄິດທວນຄືນເບິ່ງ ທວນເບິ່ງວ່າເຮົາຊິແກ້ໄຂບັນຫາແບບໃດ. ອັນນີ້ຄືເຮົາໃຊ້ສະຕິໃຫ້ຖືກຈຸດ, ໃຊ້ປັນຍາເຮົາໃຫ້ແກ້ໄຂບັນຫາທີ່ເຂົ້າມາໃນຊີວິດຂອງເຮົາ. ຖ້າວ່າແມ່ນຫຍັງເກີດຂຶ້ນໃນຊີວິດຂອງເຮົາ, ເຮົາບໍ່ຕື່ນເຕັ້ນ, ເພາະວ່າແມ່ນຫຍັງ? ນ້ຳຢູ່ແກ້ວເຮົາມັນໃສ, ກໍຄືສະໝອງຂອງເຮົາມັນປອດໂປ່ງ, ມັນບໍ່ມີຂີ້ເຫຍື້ອໃບຕອງ. ແລະ ໃນເມື່ອລູກຫຼານລາວຫາເງິນຍາກ, ບໍ່ຕ້ອງຊື້ສິ່ງທີ່ອັບປະໂຫຍດຕໍ່ຮ່າງກາຍເຮົາ, ຈິດໃຈຂອງເຮົາ. ບໍ່ຕ້ອງຊື້ເຫຼົ້າກິນເບຍ, ເພາະວ່າມັນບໍ່ໄດ້ມີຄຸນຄ່າລາຄາ. ເຮົາເກີດມາພໍ່ແມ່ເຮົາປ້ອນເຂົ້າປ້ອນນ້ຳ, ເຮົາກໍຕ້ອງກິນເຂົ້າກິນນ້ຳ. ເຮົາປະຢັດ, ອັນນັ້ນອະບາຍຍະມຸກຕ່າງໆບໍ່ຕ້ອງໃກ້, ເພາະວ່າເຮົາເກັບຫອມລອມລິບ, ເຮົາເອົາເງິນນັ້ນໄວ້, ເທື່ອເຮົາເຈັບເປັນອື່ນມາ ເຮົາຍັງມີເງິນໃຊ້. ຢາກໃຫ້ນ້ອງນຸ່ງລູກຫຼານຄິດອະນາຄົດຫຼາຍກວ່າ. ບໍ່ຕ້ອງຄິດວ່າປັດຈຸບັນນີ້ໄປຊຸມແຊວນຳໝູ່ກັນເດີ້, ບໍ່. ໜຶ່ງ ເຮົາຕ້ອງເອົາວຽກເປັນໃຫຍ່ເປັນຫຼັກ, ເພາະວ່າເຮົາອາໄສບ້ານເພິ່ນເມືອງທ່ານຢູ່. ສອງມາ ເຮົາຕ້ອງເບິ່ງວ່າເຮົາຄົບໝູ່ນີ້ ໝູ່ປະເພດໃດ. ຄັນໝູ່ປະເພດກິນຊຸມແຊວແລ້ວ ເຮົາກໍຕ້ອງຫ່າງອອກ, ເຮົາຢູ່ຜູ້ດຽວດີກວ່າ. ຖ້າວ່າເຮົາເຫງົາ, ຮຽນຮູ້ນຳ Google ດີກວ່າ. ເຮົາຍັງຊິໄດ້ຫາແນວມາຕື່ມສະໝອງເຮົາ. ເພາະສະນັ້ນ ຢາກໃຫ້ນ້ອງນຸ່ງລູກຫຼານລາວຫັ້ນ ເຂົ້າໃຈວ່າ ຈັ່ງໃດເຮົາກໍເປັນຄົນລາວ ໃຫ້ຮັກກັນແພງກັນ. ນ້າສາວ ຫຼືວ່າແມ່ປ້າມາເວົ້າມາວ່ານີ້ ຫຼືວ່າເອື້ອຍມາເວົ້າມາວ່ານີ້ ກໍບໍ່ແມ່ນວ່າຕ້ອງຕິ, ຢາກມາແບ່ງປັນຄວາມຮູ້ສຶກນຶກຄິດ ເພາະວ່າເປັນຫ່ວງ. ນ້າສາວນັ່ງຢູ່ນີ້ ເປັນຫ່ວງນ້ອງນຸ່ງລູກຫຼານຢູ່ໃນປະເທດອື່ນນັ້ນ, ຢູ່ໃນປະເທດກໍເຊັ່ນດຽວກັນ, ກໍເປັນຫ່ວງເຊັ່ນດຽວກັນ, ເປັນຫ່ວງຊະຕາກຳບ້ານເມືອງ, ເປັນຫ່ວງຊະຕາກຳນ້ອງນຸ່ງລູກຫຼານລາວ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງ. ຢາກໃຫ້ມີແຕ່ຄວາມສຸກສົມຫວັງທຸກປະການ, ຢາກໃຫ້ຄົນລາວເຮົາຫັ້ນມີແຕ່ຄວາມສຸກກາຍສະບາຍໃຈ. ມື້ນີ້ຂ້ານ້ອຍກໍແບ່ງປັນເວລານຳພີ່ນ້ອງຫຼາຍແລ້ວເນາະ ພີ່ນ້ອງເນາະ. ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ. ທຸກທ່ານທຸກຄົນກໍເປັນຄົນທີ່ສຳຄັນ ທີ່ຂ້ານ້ອຍເຄົາລົບນັບຖື ແລະ ຮັກແພງ. ທັງຢູ່ເຟສບຸກ ແລະ ຢູທູບກໍເຊັ່ນດຽວກັນພີ່ນ້ອງ. ຂ້ານ້ອຍເຄົາລົບສິດທິຂອງທຸກທ່ານທຸກຄົນ ແລະ ຂ້ານ້ອຍກໍເຄົາລົບ ທຸກທ່ານທີ່ແບ່ງປັນເວລາເຂົ້າມາລາຍການນຳຂ້ານ້ອຍ. ເຄົາລົບນັບຖື ຂ້ານ້ອຍນັບຖືທຸກທ່ານທຸກຄົນ ທີ່ຮັກຄວາມເປັນທຳ ທີ່ຮັກຄວາມເປັນລາວ ທີ່ຮັກຄວາມດີຄວາມງາມໃນໂລກນີ້. ຂ້ານ້ອຍຮັກແພງທຸກທ່ານທຸກຄົນທີ່ຮັກຄວາມເປັນທຳ. ຢາກເຫັນທຸກທ່ານທຸກຄົນມີຄວາມສຸກ ສຸກກາຍສະບາຍໃຈ ຢູ່ສະຫວັນເມືອງຄົນທຸກວິນາທີ ມີແຕ່ຄວາມສຸກ. ຂ້ານ້ອຍ ພ້ອມນີ້ ຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນ ຈົ່ງມີແຕ່ອາຍຸ ວັນໂນ ສຸຂັງ ພະລັງ. ຂໍໃຫ້ສົມຫວັງທຸກສິ່ງທຸກປະການໃນຊີວິດ. ຂໍໃຫ້ທຸກທ່ານມີແຕ່ຄວາມສຸກໂຊກດີຕະຫຼອດໄປເນາະ ຂ້ານ້ອຍ. ສາທຸ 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 ອະນຸໂມທາມິ ຂ້ານ້ອຍ. ຂ້ານ້ອຍຂອບໃຈຫຼາຍໆເດີພີ່ນ້ອງເອີຍ ແລ້ວກະພົບກັນໃໝ່ໃນໂອກາດໜ້າ. ລາຍການຍາຍເບັນຫັ້ນວັນສຸກເດີພີ່ນ້ອງເດີ ວັນສຸກປະມານ 9 ໂມງເຄິ່ງ. ພວກຂ້ານ້ອຍອອກລາຍການ ແລະແມ່ນວ່າວັນສຸກແມ່ນຍາຍເບັນ, ວັນເສົາແມ່ນຂ້ານ້ອຍ, ວັນອາທິດກັບວັນອັງຄານ ແລະແມ່ນສອງຄົນພວກຂ້ານ້ອຍອອກພ້ອມກັນ ແລະວັນພຸດກໍແມ່ນຂ້ານ້ອຍອອກມາ ແລະພວກຂ້ານ້ອຍຈະອອກປະມານ 9 ໂມງເຄິ່ງພີ່ນ້ອງ. 9 ໂມງເຄິ່ງທາງທິດຕາເວັນຂຶ້ນຂອງສະຫະລັດອາເມລິກາ ຄືຍາຍເບັນເພິ່ນກໍຢູ່ Massachusetts ແລະຂ້ານ້ອຍກໍຢູ່ North Carolina ແລະພວກຂ້ານ້ອຍກໍຢູ່ພາກຕາເວັນຂຶ້ນຂອງປະເທດອາເມລິກາ. ພ້ອມນີ້ ຂ້ານ້ອຍກໍຂໍຂອບໃຈຫຼາຍໆ ແລະກໍພົບກັນໃໝ່ ຂ້ານ້ອຍ. ສະບາຍດີເດີ ຂ້ານ້ອຍ. ໜ້າ ຄືກັນກັບບັນດາປະເທດອື່ນໆໃນໂລກ ຄວນຍຸຕິໄດ້ແລ້ວ ການເລືອກເອົາແຕ່ລູກແຕ່ຫຼານ ຍາດຕິພີ່ນ້ອງ ພັກພວກຂອງຕົນເອງເຂົ້າສັງກັດຢູ່ໃນໜ້າທີ່ຕຳແໜ່ງທີ່ບໍ່ແທດເໝາະກັບຄວາມຮູ້ຄວາມສາມາດ. ຈົ່ງຫັນມາເລືອກເອົາຄົນດີຄົນເກັ່ງ ມີຄວາມຮູ້ຄວາມສາມາດເຂົ້າມາເຮັດວຽກໃຫ້ພັກໃຫ້ລັດ ເພື່ອຮັບໃຊ້ປະເທດຊາດ ຮັບໃຊ້ປະຊາຊົນ. ຖ້າຫາກຍັງໝົກໝຸ່ນຢູ່ກັບລູກເຈົ້າລູກຂ້ອຍ ພັກພວກໃຜພັກພວກມັນ ຫຼືຊື້ຈ້າງກັນເອົາຕຳແໜ່ງ ຄືໄລຍະຜ່ານມາແລ້ວ ປະເທດຊາດກໍຈະພັດທະນາໄດ້ຊ້າ. ຄົນລາວຍຸກປັດຈຸບັນນີ້ ຜູ້ດີຜູ້ເກັ່ງ ຜູ້ທີ່ມີຄວາມຮູ້ຄວາມສາມາດມີຫຼາຍ ນັບຕັ້ງແຕ່ລະດັບປະລິນຍາຕີຫາປະລິນຍາເອກ ນັບທັງຈົບຢູ່ພາຍໃນ ແລະ ຕ່າງປະເທດ. ແຕ່ຄົນຈຳພວກນີ້ສ່ວນຫຼາຍຖືກປະຖິ້ມໄປ ຫຼືບໍ່ຖືກນຳໃຊ້ເອົາຄວາມຮູ້ຄວາມສາມາດຂອງພວກເຂົາທີ່ຮຽນມາເພື່ອຫວັງຮັບໃຊ້ປະເທດຊາດ ອັນເນື່ອງຈາກວ່າບໍ່ໄດ້ສົນໃຈກັບຍົດຖາບັນດາສັກຕຳແໜ່ງທີ່ໄດ້ມາໂດຍບໍ່ຊອບທຳ ຫຼືແທດເໝາະກັບຄວາມຮູ້ຄວາມສາມາດຂອງເຂົາເຈົ້າ. ສະນັ້ນ ເພື່ອບໍ່ໃຫ້ສວຍເກີນແກ່ ຄວນຍຸຕິໄດ້ແລ້ວເລື່ອງເລືອກເອົາຄົນເຈົ້າຄົນຂ້ອຍ ໃຫ້ຫັນມາເລືອກເອົາຄົນດີ ມີຄຸນສົມບັດ ມີຄວາມສາມາດ ເຂົ້າມາຮັບໃຊ້ຊາດ ຮັບໃຊ້ປະຊາຊົນ ພັດທະນາປະເທດຊາດບ້ານເມືອງ ໃຫ້ຈະເລີນຮຸ່ງເຮືອງຄືບ້ານເພື່ອນເມືອງທ່ານ. ເຖິງເວລາແລ້ວ ແລະ ເຖິງເວລາຍຸຕິໄດ້ແລ້ວ ອັນແນວຄິດເກົ່າໆ ແບບລັກສະນະປະຈົບປະແຈງ ລູບແຂ້ງເລຍຂາ ຄົນເຈົ້າຄົນຂ້ອຍ ຄົນທ້ອງຖິ່ນນັ້ນທ້ອງຖິ່ນນີ້ ຕຳແໜ່ງໃດດີ ເກົ້າອີ້ໃດໝັ້ນ ຍັດຄົນເຕັງເຂົ້າໄປໃສ່. ຖ້າຄົນລາວບໍ່ເປັນຫ່ວງຕໍ່ຊະຕາກຳຂອງປະເທດຊາດ ກໍຄືຊິບໍ່ມີໃຜມາເປັນຫ່ວງໃຫ້ພວກເຮົາ. ຂໍວອນຢ່າງຈິງໃຈມາຍັງຜູ້ມີອຳນາດທັງຫຼາຍ ຈົ່ງຍຸຕິບັນຫາດັ່ງກ່າວນັ້ນໄດ້ແລ້ວ ເພື່ອບໍ່ໃຫ້ສວຍເກີນແກ່ ເຫຼົ່ານີ້ເປັນຕົ້ນ. ທຳຂອງຜູ້ປົກຄອງປະເທດຊາດບ້ານເມືອງ ເພິ່ນກໍສອນໄວ້ ພຸດທະເຈົ້າ ເພິ່ນເອີ້ນວ່າພົມມະວິຫາລະທຳ ຄືເມດຕາ ຮັກແພງປະຊາຊົນ, ກະລຸນາ ສົງສານຊ່ອຍເຫຼືອປະຊາຊົນ, ມຸທິຕາ ຍິນດີນຳປະຊາຊົນ ເມື່ອເຫັນປະຊາຊົນຢູ່ເຢັນເປັນສຸກ ບໍ່ອິດສາຕາຮ້ອນເຂົາ, ອຸເປກຂາ ເປັນຜູ້ຕັ້ງຢູ່ໃນຍຸຕິທຳ ບໍ່ເຂົ້າຂ້າງ ບໍ່ອອກຂານັ້ນຂານີ້, ເຫັນລູກໂຕຜິດກໍວ່າລູກໂຕບໍ່ຜິດ, ລູກໂຕໄປຕີເຂົາກໍໄປເອົາໂທດຜູ້ຖືກຕີຊ້ຳ. ນັ້ນບໍ່ມີພົມມະວິຫາລະທຳ ຜິດວິໄສຂອງຜູ້ປົກຄອງ. ພຸດທະເຈົ້າເພິ່ນສອນໝົດເດ້. ທຳມະເພິ່ນປຽບຄືລົມຫາຍໃຈ, ອາຫານການກິນເພິ່ນປຽບຄືກົດໝາຍ. ສັງຄົມໂລກເຮົານີ້ຊິຢູ່ເຢັນເປັນສຸກໄດ້ ອາໄສປັດໄຈສອງຢ່າງ. ຄົນແຕ່ລະຄົນ, ຄົນຜູ້ໜຶ່ງຜູ້ໜຶ່ງຊິມີຊີວິດຢູ່ໄດ້ ອາໄສປັດໄຈສອງຢ່າງ. ໜຶ່ງ ການຫາຍໃຈ, ສອງ ການກິນອາຫານ. ປະອັນໃດກໍບໍ່ໄດ້, ປະລົມຫາຍໃຈກໍຕາຍ, ປະອາຫານກໍຕາຍ. ສັງຄົມເຮົາກໍມີປັດໄຈສອງຢ່າງ. ໜຶ່ງ ສິນທຳ, ສອງ ລະກົດໝາຍບ້ານເມືອງ. ລົມຫາຍໃຈນີ້ເພິ່ນປຽບຄືກັນກັບສິນລະທຳ. ໃຜຊິໄປປ່ຽນລົມຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈທາງຮູດັງເດ້, ກູຊິຫາຍໃຈທາງກົ້ນ. ອາຫານການກິນຫັ້ນ ປ່ຽນແປງໄດ້ ປ່ຽນໄດ້. ມື້ນີ້ຢາກກິນລາບ ເຮັດລາບກິນ, ມື້ອື່ນຢາກກິນກ້ອຍ ກ້ອຍກິນ, ມື້ຮືນຢາກກິນຕົ້ມກິນອ່ອມ ເຮັດນັ້ນ ປ່ຽນແປງໄດ້ອາຫານ. ແຕ່ວ່າມີຄຸນຄ່າເທົ່າກັນ, ຊິປະອາຫານກໍຕາຍ, ປະລົມຫາຍໃຈກໍຕາຍ. ມື້ນີ້ສັງຄົມໂລກເຮົາ ສັງຄົມມະນຸດເຮົາທັງຫຼາຍນີ້ ກໍອາໄສປັດໄຈສອງຢ່າງ ຄືອາໄສສິນລະທຳກັບກົດໝາຍ. ສິນທຳເພິ່ນປຽບໃສ່ລົມຫາຍໃຈ, ກົດໝາຍເພິ່ນປຽບໃສ່ອາຫານການກິນ. ລົມຫາຍໃຈ ສິນທຳ ຜູ້ໃດປ່ຽນສິນທຳກໍຄືປ່ຽນລົມຫາຍໃຈ, ສ່ວນວ່າກົດໝາຍນັ້ນປ່ຽນແປງໄດ້ຄືກັນກັບອາຫານ. ມາດຕານີ້ ຍຸກນີ້ ສະໄໝນີ້ບໍ່ເໝາະ ປ່ຽນໃໝ່ ປ່ຽນໄດ້. ສ່ວນວ່າສິນລະທຳປ່ຽນບໍ່ໄດ້. ໃຜໄປປ່ຽນສິນປ່ຽນທຳນັ້ນແຫຼະແມ່ນອັນຕະລາຍໂລດ. ດຽວນີ້ຕາມອາດຕະມາສັງເກດເບິ່ງແລ້ວ ຮູ້ສຶກວ່າປະຊາຊົນເຮົານີ້ຢາກປ່ຽນລົມຫາຍໃຈຫຼາຍ ຄືປ່ຽນສິນປ່ຽນທຳ, ຂາດຄວາມເຄົາລົບໃນສິນ ຂາດຄວາມເຄົາລົບໃນທຳ, ນັບມື້ກວ້າງ ນັບມື້ຂວາງ ຕັ້ງແຕ່ເຮົາຍັງນ້ອຍແຕ່ກີ້ ແຕ່ໄລ່ແຕ່ນີ້ຄືນຫຼັງໄປແຕ່ 60-70 ປີຄືນຫຼັງ ເຮັດຮົ້ວເຮັດສວນຢູ່ນຳແຄມເຊນີ້ ຕັ້ງແຕ່ເໜືອຮອດໃຕ້ ສວນໝາກເຂົ້າໂພດ ໝາກສາລີ ໝາກແຕງ ໝາກເຕົ້າ ໝາກເຂືອ ໝາກພິກ ໝາກພາຍ ມີເບິດໃນຮູເຊຈຳພອນ. ບໍ່ມີໃຜລັກໄດ໋ແຕ່ກີ້ໄດ໋ ບໍ່ມີຄົນລັກໄດ໋. ເປັນຫຍັງຈັ່ງບໍ່ລັກ? ເຂົາບໍ່ປ່ຽນລົມຫາຍໃຈ. ຄູ່ມື້ນີ້ຄົນເຮົາມັນປ່ຽນລົມຫາຍໃຈ ປ່ຽນສິນປ່ຽນທຳ. ຜູ້ໃດຊື່ ຜູ້ໃດສັດ ຜູ້ໃດບໍ່ນັ້ນກໍບໍ່ຮັ່ງບໍ່ມີ ບໍ່ໄດ້ດິບໄດ້ດີກໍໄດ້. ນັ້ນໆ ປ່ຽນແລ້ວໄດ໋ ບັດນີ້ໄດ໋. ເພິ່ນວ່າຄົນຊື່ສັດ ຄົນມີສິນ ຄົນມີທຳ ເປັນຜູ້ຈະເລີນແຕ່ກີ້. ດຽວນີ້ໄປຕັ້ງຕໍ່ສິນຕັ້ງຕໍ່ທຳ ບໍ່ໄດ້ກິນຫຍັງນຳເຂົາ ບໍ່ທັນເຂົາດອກ ວ່າແລ້ວເດ້. ນັ້ນໆ ປ່ຽນລົມຫາຍໃຈແລ້ວນະ. ຍ້ອນສັງຄົມເຮົາພາກັນປ່ຽນລົມຫາຍໃຈ ຄືດັ່ງວ່າມານັ້ນແຫຼະ ມັນຈັ່ງວ່າຄວາມວຸ່ນວາຍໃນສັງຄົມເຮົາ ນັບມື້ກວ້າງ ນັບມື້ຂວາງ ນັບມື້ຂະຫຍາຍຕົວ. ລັກເລັກຂະໂມຍນ້ອຍກໍຫຼາຍ ລັກບັກໃຫຍ່ໆກໍຫຼາຍ. ປ່າດົງພົງໄພ ໄມ້ຢູ່ເທິງພູເທິງຜາ ມີລາຄາເທົ່າໃດ ຂຶ້ນໄປເອົາລົງມາເບິດ. ບໍ່ວ່າແຕ່ຄົນປ່ຽນລົມຫາຍໃຈ ລີງກໍປ່ຽນລົມຫາຍໃຈ. ລີງຢູ່ດົງເມືອງນີ້ ແຕ່ຄາວສະໄໝຂ້ອຍເປັນຈົວຢູ່ບ້ານລຳເທນນີ້ ມັນບໍ່ໄດ້ອອກມາຫາກິນຂອງປູກຂອງຝັງຄົນໃດ ຢູ່ແຕ່ໃນດົງຫັ້ນໃດ. ບັດດຽວນີ້ ໂອ້ຍ ຄົນແຖວນັ້ນຈະແມ່ນຈົມອຸກຈົມອັງ ຈົມທຸກຈົມຍາກນຳລີງ. ບ້ານດົງເມືອງ ບ້ານທ່າມ່ວງ ບ້ານສະຂຶ້ນ ລຳເທນ ຮອດບ້ານທວດພີ້ແຫຼະ ປູກອີ່ຫຍັງກໍບໍ່ໄດ້ກິນ ເຂົາວ່າລີງມັນມາຫຍ້ຳເບິດວ່າຊັ້ນ. ລີງກໍບໍ່ມີສິນບໍ່ມີທຳ ເຫັນຄົນຂາດສິນຂາດທຳ ລີງກໍຂາດສິນຂາດທຳ. ແຕ່ວ່າມັນເປັນໄປຕາມຍຸກຕາມສະໄໝມັນ. ປ່ຽນອິລິຍາບົດກໍແມ່ນອອກຈາກຄອບຄົວເຮືອນຊານມາຢູ່ວັດຢູ່ວາ ພໍໃຫ້ຫັນໃຈໂລ່ງແດ່ຈັກໜ່ອຍ. ຢູ່ໃນເຮືອນໃນຊານມັນມີແຕ່ຂີ້ຝຸ່ນກຸ້ມຢູ່ ຈັກຂີ້ຝຸ່ນຈາກລູກ ບໍ່ຈັກຂີ້ຝຸ່ນຈາກຫຼານ ບໍ່ຈັກຂີ້ຝຸ່ນຈາກອ້າຍຈາກນ້ອງ ປິວຢູ່ອັດດັງອັດປາກໄວ້ພຸ້ນແຫຼະ. ອີ່ຫຍັງຂີ້ຝຸ່ນ ຄວາມວຸ່ນວາຍຫັ້ນນະ. ຍິ່ງຄອບຄົວໃດຄູ່ມື້ນີ້ຖືກລູກກິນຢາບ້າ ແຮ່ງຂີ້ຝຸ່ນຫຼາຍ. ໂອ້ຍ.